ະຄຸນພະເຈົ້າທີ່ໃຫ້ໂອກາດແກ່ພວກເຮົາໄດ້ມາຢູ່ລວມກັນໃນວັນນີ້. ເປັນພະຄຸນຂອງພະເຈົ້າເຫຼືອເກີນເນາະ. ພີ່ນ້ອງ ມີພະຄຳພີ ເຮົາຈະເປີດໄປໃນໜັງສືໂຍຮັນ, ໂຍຮັນບົດທີ 10 ອ່ານໃນຂໍ້ທີ 10 ເປັນຕົ້ນ ເຮົາຈະເນັ້ນໃນຂໍ້ທີ 10 ຂ. ອາຈານຈະຂໍອ່ານ. ຂະໂມຍມາກໍພຽງແຕ່ຈະລັກ ຈະຂ້າ ແລະ ທຳລາຍເທົ່ານັ້ນ. ຝ່າຍເຮົາໄດ້ມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຊີວິດຢ່າງຄົບບໍລິບູນ. ບົດເທດຈະເນັ້ນໃສ່ຂໍ້ ຂ ມື້ນີ້. ຝ່າຍເຮົາໄດ້ມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຊີວິດຄົບບໍລິບູນ. ເຮົາລວມໃຈກັນພາວະນາອະທິຖານກ່ອນຈະຟັງພະຄຳຂອງພະເຈົ້າ. ພະເຈົ້າພະບິດາຂອງພວກຂ້ານ້ອຍທັງຫຼາຍ, ພວກຂ້ານ້ອຍສັນລະເສີນນະມັດສະການພະອົງ ທີ່ພະເຈົ້າໄດ້ປະທານໂອກາດເວລາໃຫ້ພວກຂ້ານ້ອຍໄດ້ມາຢູ່ລວມກັນ. ພວກຂ້ານ້ອຍຕ້ອງການໄດ້ຍິນພະສຸລະສຽງຂອງພະອົງ. ຂໍເຊີນອົງພະວິນຍານບໍລິສຸດເຈົ້າໄດ້ປາກກັບພວກຂ້ານ້ອຍແຕ່ລະຄົນດ້ວຍເຖີດ ທີ່ຈະເຂົ້າໃຈນ້ຳພະໄທ ແລະ ແຜນການຂອງພະເຈົ້າທຸກຢ່າງ. ຈຶ່ງມອບໂອກາດເວລາຕໍ່ໄປນີ້ໃຫ້ເປັນຂອງພະວິນຍານບໍລິສຸດເຈົ້າ. ກາບຂອບຄຸນມາດ້ວຍຄວາມເຊື່ອໃນພະນາມອັນສັກສິດພະເຢຊູຄຣິສເຈົ້າ. ອາເມນ. ພີ່ນ້ອງທີ່ຮັກ, ມື້ນີ້ເຮົາຈະເບິ່ງເລື່ອງຊີວິດຄົບບໍລິບູນ. ຊີວິດຄົບບໍລິບູນ, ມໍລະດົກຂອງເຮົາຢູ່ໃນນີ້. ພີ່ນ້ອງຮູ້ຈັກບໍ່? ມໍລະດົກອັນໜຶ່ງທີ່ພີ່ນ້ອງໄດ້ຮັບຄືຊີວິດຄົບບໍລິບູນ. ຊີວິດຄົບບໍລິບູນນັ້ນຊິມັນແມ່ນອີ່ຫຍັງ? ເຮົາຊິເບິ່ງນຳກັນເນາະ. ເມື່ອເຮົາຮັບເຊື່ອໃນອົງພະເຢຊູຄຣິສເຈົ້າແລ້ວ, ແມ່ນຫຍັງເກີດຂຶ້ນພີ່ນ້ອງ? ເຮົາກໍໄດ້ຮັບຊີວິດນິລັນດອນແນ່ນອນ. ຄືຊີວິດຂອງພະເຈົ້າທັນທີພີ່ນ້ອງ, ທັນທີ. ໝາຍຄວາມວ່າຊີວິດພີ່ນ້ອງປ່ຽນໂລດ. ແຕ່ເກົ່າພີ່ນ້ອງມີຊີວິດຢູ່ແບບມະນຸດທຳມະດານີ້ແຫຼະ, ແຕ່ພໍພຽງແຕ່ຕ້ອນຮັບພະເຢຊູຄຣິສເຈົ້າທັນທີ, ຊີວິດຂອງພະເຈົ້າກໍເຂົ້າມາໃນຊີວິດຂອງພີ່ນ້ອງ, ປ່ຽນແປງຊີວິດພີ່ນ້ອງ ແລະ ພີ່ນ້ອງໄດ້ຮັບຊີວິດນັ້ນ. ອາເມນ. ອາເມນ. ບອກຄົນຂ້າງໆວ່າ ເຈົ້າມີຊີວິດນິລັນດອນແລ້ວ. ໝາຍຄວາມວ່າເຈົ້າມີຊີວິດຂອງພະເຈົ້າແລ້ວ. ອາເມນ. ຊີວິດຂອງພະເຈົ້າບໍ່ແມ່ນຊີວິດທຳມະດາເດ້. ຄົນໃນໂລກນີ້ຊອກຫາບໍ່ໄດ້ເດ້ຊີວິດນີ້. ຊອກແນວໃດກໍບໍ່ໄດ້. ເຂົາວິ່ງເຕັ້ນຊອກ, ເຂົາເຮັດທຸກຢ່າງ. ເຂົາຢາກເຫັນຊີວິດນີ້ແຕ່ບໍ່ເຫັນ. ແຕ່ມັນງ່າຍເຫຼືອເກີນສຳລັບຄົນທັງຫຼາຍທີ່ເປີດໃຈຕ້ອນຮັບພະເຢຊູຄຣິສເຈົ້າ ໄດ້ຮັບຊີວິດນັ້ນທັນທີ. ຄັກບໍ່ພີ່ນ້ອງ? ຄັກບໍ່? ສະນັ້ນເພິ່ນວ່າພີ່ນ້ອງເປັນຄົນໃໝ່ ເພາະພີ່ນ້ອງມີຊີວິດຂອງພະເຈົ້າ. ແຕ່ຂະນະທີ່ເຮົາຢູ່ໃນໂລກນີ້ພີ່ນ້ອງ, ຈາກໂລກນີ້ໄປມື້ໃດເນາະ, ເຮົາກໍໄປຢູ່ສະຫວັນນຳພະເຈົ້າທັນທີເດ້. ນະລົກບໍ່ມີສິດຖາມຫາເຮົາອີກ. ຄັກບໍ່ນີ້? ຄົນຢາກຫວິດຈາກນະລົກຊຸມື້ນີ້ພະຍາຍາມເຮັດທຸກຢ່າງ, ເຮັດແນວໃດກໍບໍ່ຫວິດພີ່ນ້ອງ, ເພາະຜູ້ເປັນເຈົ້າຂອງສະຫວັນ ແລະ ເຈົ້າຂອງຊີວິດນັ້ນ ແມ່ນວິທີດຽວເພິ່ນໃຫ້ໄປສະຫວັນໄດ້ ຫວິດຈາກນະລົກນັ້ນ ຄືຜ່ານທາງອົງພະເຢຊູຄຣິສເຈົ້າ. ເມື່ອເຮົາຕ້ອນຮັບພະເຢຊູຄຣິສເຈົ້າເທົ່ານັ້ນ. ເຮົາຊິເບິ່ງວ່າອີກພີ່ນ້ອງ, ໃນເມື່ອເຮົາ ຂະນະທີ່ເຮົາມີຊີວິດຢູ່ໃນໂລກນີ້ບັດນີ້, ຂະນະທີ່ເຮົາມີຊີວິດຢູ່ໃນໂລກນີ້ ແມ່ນຫຍັງ? ເຮົາກໍໄດ້ຮັບຊີວິດນິລັນດອນຄືກັນ. ຊີວິດນິລັນດອນອັນນັ້ນເພິ່ນເອີ້ນວ່າຊີວິດຄົບບໍລິບູນ. ໂຕນີ້ແຫຼະທີ່ເຮົາຢາກເວົ້າມື້ນີ້. ເປັນຊີວິດຂອງພະເຈົ້າຄືກັນ, ແຕ່ຊີວິດຂອງພະເຈົ້າໃນໂລກນີ້ ເຮົາໄດ້ຮັບຍັງບໍ່ທັນສົມບູນແບບ. ແຕ່ວ່າຊີວິດຂອງພະເຈົ້າຄົບບໍລິບູນ ໝາຍຄວາມວ່າຢູ່ໃນທຸກຂົງເຂດຂອງຊີວິດເຮົາ. ຂົງເຂດໃດກໍຢ່າ, ໝາຍຄວາມວ່າໃນຊີວິດເຮົາ ເຮົາມີຊີວິດຂອງພະເຈົ້າຢູ່ໃນຫັ້ນ. ຊີວິດຄົບບໍລິບູນແມ່ນຊີວິດແບບໃດ? ພີ່ນ້ອງທີ່ຮັກ, ແມ່ນຊີວິດນິລັນດອນແຫຼະ, ແມ່ນຊີວິດຂອງພະເຈົ້ານັ້ນແຫຼະ, ຊຶ່ງປະທານໃຫ້ແກ່ຜູ້ຊອບທຳເນາະ ຂະນະທີ່ຍັງມີຊີວິດຢູ່ໃນໂລກນີ້. ຟັງໄດ້ຢູ່ບໍ່ນີ້? ເມື່ອເຮົາເຊື່ອພະເຢຊູຄຣິສເຈົ້າແລ້ວ ເຮົາບໍ່ໄດ້ໄປສະຫວັນໂລດເດ້ພີ່ນ້ອງ, ແມ່ນຕົວະ? ເຮົາຍັງມີຊີວິດຢູ່ໃນໂລກນີ້, ແຕ່ພະເຈົ້າກໍຢາກໃຫ້ເຮົາດຳເນີນຊີວິດກັບຊີວິດຂອງພະເຈົ້າຢູ່ໃນໂລກນີ້. ຊີວິດນັ້ນເພິ່ນເອີ້ນວ່າຊີວິດຄົບບໍລິບູນ. ຟັງໄດ້ເນາະ? ເຮົາມີຊີວິດຫຍັງພີ່ນ້ອງ ຂະນະທີ່ຢູ່ໃນໂລກນີ້? ຊີວິດຫຍັງ? ຄົບບໍລິບູນ. ເວົ້າພ້ອມກັນ, ທ່ານມີຊີວິດຄົບບໍລິບູນແລ້ວ. ບອກຄົນຂ້າງໆວ່າ ທ່ານມີຊີວິດຄົບບໍລິບູນແລ້ວ. ຊີວິດຄົບບໍລິບູນນັ້ນແມ່ນຊີວິດຂອງພະເຈົ້າທີ່ປາກົດຢູ່ໃນຊີວິດຂອງຜູ້ທີ່ເຊື່ອ, ຢູ່ໃນທຸກຂົງເຂດຂອງຊີວິດຂອງຜູ້ທີ່ເຊື່ອ. ທຸກຂົງເຂດເນາະ. ທຸກຂົງເຂດໝາຍຄວາມວ່າຫຍັງ? ໝາຍຄວາມວ່າຈະເປັນເລື່ອງດ້ານສຸຂະພາບ, ດ້ານຊີວິດການເປັນຢູ່, ດ້ານວຽກງານທີ່ເຮົາເຮັດ, ດ້ານທຸລະກິດທີ່ເຮົາເຮັດ, ດ້ານຄວາມສຳພັນໃນຄອບຄົວ, ທຸກດ້ານ. ໝາຍຄວາມວ່າພະເຈົ້າຈະຢູ່ທີ່ນັ້ນ. ອາເມນ. ເພິ່ນຈະເອີ້ນວ່າຊີວິດຄົບບໍລິບູນ, ໝາຍຄວາມວ່າພະເຈົ້າຢູ່ໃນທຸກຂົງເຂດຂອງຊີວິດເຮົາ. ແຜນການຂອງພະເຈົ້າ ພີ່ນ້ອງ ທີ່ປາກົດຢູ່ໃນທຸກຂົງເຂດໃນຊີວິດຂອງຜູ້ທີ່ເຊື່ອນັ້ນ, ແຜນການຂອງພະເຈົ້າຄືຕ້ອງການໃຫ້ອົງພະເຢຊູຄຣິດເຈົ້ານັ້ນເນາະ, ຄືຕ້ອງການໃຫ້ອົງພະເຢຊູຄຣິດເຈົ້ານັ້ນເປັນສູນກາງໃນທຸກຂົງເຂດໃນຊີວິດເຮົາ. ອັນນີ້ແມ່ນແຜນການຂອງພະເຈົ້າ. ຟັງຄັກໆເດ້, ເມື່ອເຮົາຮັບເຊື່ອແລ້ວ, ແຜນການຂອງພະເຈົ້າຢາກໃຫ້ຊີວິດຂອງພະເຈົ້ານັ້ນຢູ່ໃນທຸກຂົງເຂດຂອງຊີວິດເຮົາ, ໃນຊີວິດຂອງຜູ້ທີ່ເຊື່ອນັ້ນ. ພີ່ນ້ອງ, ຖ້າຊີວິດຂອງພະເຈົ້າຢູ່ນຳເຮົາທຸກຂົງເຂດແລ້ວ, ມີຫຍັງ? ເຮົາກໍເຫັນຊີວິດຂອງພະເຈົ້ານັ້ນແຫຼະ. ຊີວິດຂອງພະເຈົ້າບໍ່ມີຄຳວ່າລົ້ມເຫຼວ, ບໍ່ມີຄຳວ່າເສຍໄຊ, ມີແຕ່ຈະເລີນ, ຈະເລີນ, ຈະເລີນ. ອາເມນ. ອັນນັ້ນທີ່ພະເຈົ້າຕ້ອງການເອົາໃຫ້ເຮົາ. ດີບໍ່? ດີບໍ່? ຄຳວ່າດີວ່າອາເມນ. ອາເມນແຮງກວ່ານັ້ນ. ພີ່ນ້ອງ, ເຊື່ອວ່າພີ່ນ້ອງເຂົ້າໃຈເນາະ. ຊີວິດຂອງພະເຈົ້າຢູ່ໃນຫັ້ນ. ພະເຈົ້າ, ຄວາມຈິງແລ້ວພະເຈົ້າໄດ້ສ້າງສັບພະທຸກສິ່ງນັ້ນ ທັງໝົດນີ້. ພະຄຳພີວ່າ ເສຍດາຍມັນ ຄອມພິວເຕີມັນບໍ່ສາມາດເຮັດໄດ້ ເພາະວ່າຂອງອາຈານມັນແມ່ນແອັບເປິ້ນ ຕົວນັ້ນມັນຄົນລະເລື່ອງເນາະ, ຄົນລະຍີ່ຫໍ້, ມັນບໍ່ເຂົ້າກັນປານໃດ. ໃນລຸ່ມຫັ້ນທີ່ພີ່ນ້ອງບໍ່ເຫັນຢູ່ລຸ່ມຫັ້ນ ບອກວ່າພະເຈົ້າໄດ້ສ້າງສັບພະທຸກສິ່ງ ທັງໝົດນີ້ທີ່ພີ່ນ້ອງອ່ານແລ້ວກີ້ນີ້ ໃນພະທຳສະດັບນັ້ນ ໃນໂກໂລໄຊບົດ 1 ຂໍ້ 16 ນັ້ນ, ຖ້າພີ່ນ້ອງຢາກອ່ານຄືນ ພີ່ນ້ອງກໍອ່ານໃນຫັ້ນ. ເພິ່ນບອກວ່າພະເຈົ້າໄດ້ສ້າງທຸກສິ່ງ ຢູ່ໃນໃສກໍຕາມ, ສິ່ງທີ່ຕາເຫັນ ຕາບໍ່ເຫັນ, ຢູ່ໃນໂລກ ຢູ່ໃນສະຫວັນ ຢູ່ໃນໃສໝົດ, ລວມທັງຊີວິດຂອງເຮົາ ຜ່ານພະເຢຊູຄຣິດເຈົ້າທັງໝົດ ແລະ ສຳລັບພະເຢຊູຄຣິດເຈົ້າດ້ວຍ. ສ້າງມາຜ່ານພະເຢຊູຄຣິດເຈົ້າ ແລະ ສຳລັບພະເຢຊູຄຣິດເຈົ້າ. ໝາຍຄວາມວ່າຫຍັງ? ໝາຍຄວາມວ່າແຜນການຂອງພະເຈົ້າຄືຢາກໃຫ້ພະເຈົ້າເປັນເອກໃນທຸກສິ່ງ, ເປັນສູນກາງໃນທຸກສິ່ງ. ອາເມນ. ພະອົງສ້າງເຮົາຜ່ານພະເຢຊູຄຣິດເຈົ້າ ແລະ ກໍສຳລັບພະເຢຊູຄຣິດເຈົ້າ. ໝາຍຄວາມວ່າທຸກສິ່ງສ້າງມານັ້ນເພື່ອພະເຢຊູຄຣິດເຈົ້າເນາະ. ແຜນການຂອງພະເຈົ້ານັ້ນ ຄືໃຫ້ອົງພະເຢຊູຄຣິດເຈົ້າເປັນເອກໃນທຸກສິ່ງ. ໃນຂໍ້ 18 ເຮົາອ່ານໂກໂລໄຊບົດ 1 ຂໍ້ 18 ເປັນເອກ ເປັນເອກ ໝາຍຄວາມວ່າບໍ່ມີອັນໃດເປັນນຳເບີໜຶ່ງ. ນຳເບີໜຶ່ງກໍຍັງບໍ່ແມ່ນ, ສູງກວ່ານຳເບີໜຶ່ງ ບໍ່ມີນຳເບີ. ພະອົງເປັນເອກໃນທຸກສິ່ງ, ຢູ່ເໜືອທຸກສິ່ງໃນຊີວິດເຮົາ. ອັນນັ້ນແມ່ນແຜນການຂອງພະເຈົ້າ. ຖ້າເຮົາເດີນຕາມແຜນການຂອງພະເຈົ້ານະພີ່ນ້ອງ, ຄືໃຫ້ພະເຢຊູຄຣິດເຈົ້າເປັນເອກໃນຊີວິດຂອງເຮົາ. ຊີວິດຂອງເຮົາຈະພົບກັບ ມີປະສົບປະການກັບຄວາມຮັກຂອງພະເຈົ້າ ກັບຊີວິດຄົບບໍລິບູນຢ່າງແນ່ນອນເນາະ. ຄວາມໝາຍກໍຄືວ່າ ພະເຈົ້າຢາກໃຫ້ຊີວິດຄົບບໍລິບູນນັ້ນ ຄືຖ້າເຮົາຢາກໃຫ້ຊີວິດຄົບບໍລິບູນເກີດເປັນຈິງໃນຊີວິດຂອງເຮົາ, ແຜນການຂອງພະເຈົ້າຄືໃຫ້ພະເຢຊູຄຣິດເຈົ້າເປັນເອກໃນທຸກສິ່ງ, ໃນດ້ານຄອບຄົວ, ຄວາມສຳພັນລະຫວ່າງເຮົາກັບລູກເຕົ້າເນາະ. ບາງເທື່ອບາງຄົນມີລູກເຕົ້າທີ່ບໍ່ຟັງຖ້ອຍຫ້ອຍຄວາມ, ໄປກິນຢາບ້າ ຄ້າຢາເມົາ, ມີອຶກກະທຶກແຫຼະ. ແມ້ແຕ່ໃນຄອບຄົວຄຣິສຕຽນ ເຮົາກໍເຫັນລູກຂອງຄົນຄຣິສຕຽນ ບາງຄອບຄົວກໍມີບັນຫາຈັ່ງຊີ້. ພີ່ນ້ອງກໍທຸກລຳບາກ ທຸກໃຈ. ແຕ່ຖ້າພີ່ນ້ອງໃຫ້ພະເຈົ້າເປັນເອກ, ພະເຈົ້າຊິຈັດການໃຫ້ໃນເລື່ອງນີ້. ມອບໄວ້ກັບພະເຈົ້າ ພີ່ນ້ອງ, ມອບໄວ້ກັບພະເຈົ້າ ແລະ ເຮົາກໍເດີນຕາມແຜນການຂອງພະເຈົ້ານັ້ນ, ເຮົາຊິເຫັນການແກ້ໄຂໄດ້. ຄຳເວົ້າທຸກຂົງເຂດນະ ໝາຍເຖິງດ້ານສຸຂະພາບ, ດ້ານຊອກຢູ່ທຳກິນ, ດ້ານທຸລະກິດ, ດ້ານຄວາມສຳພັນໃນຄອບຄົວ, ດ້ານການສຶກສາ, ດ້ານຄວາມຮັກເນາະ, ທຸກດ້ານ. ແຜນການຂອງພະເຈົ້າຢາກໃຫ້ພະເຢຊູຄຣິດເຈົ້າ, ຊີວິດຂອງພະເຢຊູຄຣິດເຈົ້າເປັນເອກໃນທຸກສິ່ງ, ເພື່ອເຮົາຈະໄດ້ເຫັນຊີວິດຄົບບໍລິບູນ, ຊີວິດຂອງພະເຈົ້າປາກົດຂຶ້ນໃນຊີວິດເຮົາ. ອາຈານເວົ້າອີກເທື່ອໜຶ່ງ, ຄັນຊີວິດຄົບບໍລິບູນນະປາກົດໃນຊີວິດເຮົາໃນຂົງເຂດໃດກໍຢ່າ, ເຮົາຈະເຫັນໄຊຊະນະ. ອາເມນ. ເຮົາຈະບໍ່ເຫັນລົ້ມເຫຼວຈັກເທື່ອ. ເຮົາ ະເລີນ, ເຮົາຈະເຫັນຄວາມອຸດົມສົມບູນເກີດຂຶ້ນ, ເຮົາຈະເຫັນໄຊຊະນະເກີດຂຶ້ນ, ເຮົາຈະເຫັນຄວາມຊົມຊື່ນດີໆເກີດຂຶ້ນ, ເຮົາຈະເຫັນສັນຕິສຸກເກີດຂຶ້ນ. ມັກບໍ່ພີ່ນ້ອງ? ມັກບໍ່? ຊີວິດມີບັນຫາຢູ່ ແຕ່ໄຊຊະນະ. ມັກບໍ່? ໃນໂລກນີ້ເຮົາຫຼີກບັນຫາບໍ່ໄດ້ເດ້. ຊິວ່າມາເຊື່ອພະເຈົ້າແລ້ວບໍ່ມີບັນຫາ, ອາດຈະມີບັນຫາຫຼາຍກວ່າອີກ, ແຕ່ວ່າມີໄຊຊະນະຕະຫຼອດ. ອາເມນ. ໄຊຊະນະແລ້ວໄຊຊະນະອີກ, ໄຊຊະນະແລ້ວໄຊຊະນະອີກ. ອາເມນ. ພະພອນຂອງພະເຈົ້າແມ່ນຫຍັງ? ຄັນເຮົາຢູ່ໃນຊີວິດຄວາມບໍລິບູນ ກໍຈະມີແຕ່ຂຶ້ນ ຂຶ້ນ ຂຶ້ນ ຂຶ້ນ, ບໍ່ມີຄຳວ່າມາເຊື່ອພະເຈົ້າແລ້ວລົງ ລົງ ລົງ, ບໍ່ມີຄຳນີ້. ມາຫາພະເຈົ້າມີແຕ່ຂຶ້ນ, ບໍ່ວ່າດ້ານໃດໝົດ ໃນຂົງເຂດໃດກໍຢ່າ. ຖ້າສຳຄັນ ພະເຢຊູຄຣິດເຈົ້າເປັນເອກໃນຊີວິດຂອງເຮົາເນາະ, ອັນນັ້ນແມ່ນຫົວໃຈຂອງພະເຈົ້າ. ເຮົາຊິເບິ່ງວ່າຊີວິດຄົບບໍລິບູນນີ້ທຳງານຈັ່ງໃດ? ມີວິທີຂອງເນາະ, ອັນທຳອິດເພິ່ນວ່າ ໂດຍການທີ່ເຮົາຮູ້ຈັກພະເຈົ້າ, ຮູ້ຈັກຄວາມຮັກຂອງພະເຈົ້ານັ້ນແຫຼະ. ຄວາມຮັກຂອງພະເຈົ້າແມ່ນຫຍັງ? ຮູ້ຈັກ ແລະ ເຊື່ອໃນຄວາມຮັກຂອງພະເຈົ້າ. ຄຣິສຕຽນຫຼາຍຄົນມາເຊື່ອພະເຈົ້າແລ້ວ ແຕ່ຍັງບໍ່ທັນໝັ້ນໃຈໃນເລື່ອງນີ້, ບໍ່ຮູ້ຈັກຮອດວ່າພະເຈົ້າຮັກເຮົາແບບໃດ, ຮັກເຮົາຂະໜາດໃດ, ຮັກເຮົາອີ່ຫຼີບໍ່ ຫຼືບໍ່ຮັກ? ຄິດວ່າພະເຈົ້າ ຮັກຂ້ານ້ອຍ ແຕ່ວ່າເສີຍໆ ເນາະ. ຫຼາຍຄົນຮ້ອງຮອດເພງວ່າ ມີເພງໜຶ່ງໃນບົດເພງທີ່ເຮົາບໍ່ມັກຮ້ອງປານໃດ, ຕໍ່ໄປບາງເທື່ອຊິເອົາມາພາພີ່ນ້ອງຮຽນ ພາກັນຮ້ອງຖວາຍເພງ ຖວາຍ ພະເຢຊູຄຣິດເຈົ້າຮັກຂ້ອຍຮູ້ແນ່, ພະຄຳພີສອນໄວ້ເປັນແທ້. ເພງນັ້ນ ແຕ່ນ້ອຍໆເດີ, ແຕ່ອາຈານຍັງນ້ອຍໆ ເຂົ້າໂຮງຮຽນວັນອາທິດນະ ກໍໄດ້ຮ້ອງແຕ່ເພງນີ້ແຫຼະ. ມື້ໃດກໍມາຮ້ອງ ພະເຢຊູຮັກຂ້ານ້ອຍແທ້. ແຕ່ບໍ່ໄດ້ເຂົ້າໃຈເດ້, ເວົ້າແຕ່ເວົ້າວ່າພະເຢຊູຮັກຂ້ານ້ອຍແທ້, ເດັກນ້ອຍກໍວ່າພະເຢຊູຮັກແບບໃດບໍ່ຮູ້, ຮັກແບບໃດບໍ່ຮູ້. ອາຈານເອງກໍບໍ່ຮູ້, ໃຫຍ່ມາກໍບໍ່ຮູ້, ຈົນເປັນອາຈານແລ້ວກໍຍັງບໍ່ຮູ້ນະ, ຫຼາຍປີ. ເວົ້າຢູ່ວ່າພະເຈົ້າເປັນຄວາມຮັກ, ສອນຢູ່ວ່າພະເຈົ້າເປັນຄວາມຮັກ, ແຕ່ບໍ່ໄດ້ປະສົບປະການ, ບໍ່ຮູ້ສຶກໃນຄວາມຮັກນັ້ນແທ້ໆ. ຈົນມາຫຼາຍປີຕໍ່ໄປ ພະເຈົ້າເປີດເຜີຍ, ອາຈານເຂົ້າໃຈວ່າແມ່ນອີ່ຫຍັງເນາະ. ຄັນພີ່ນ້ອງເບິ່ງໃນໂຍຮັນບົດ 15 ຂໍ້ 9 ພີ່ນ້ອງຊິຮູ້ຈັກ. ໃນໂຍຮັນບົດ 15 ຂໍ້ 9 ນັ້ນ ພະເຢຊູຄຣິດເຈົ້າເປີດເຜີຍເລື່ອງນີ້, ເລື່ອງຄວາມຮັກຂອງພະເຈົ້າ. ພະເຢຊູຄຣິດເຈົ້າວ່າ ພະບິດາໄດ້ຮັກເຮົາຢ່າງໃດ? ຟັງຄັກໆ, ພະບິດາໄດ້ຮັກພະເຢຊູຄຣິດເຈົ້າຢ່າງໃດ, ພະເຢຊູຄຣິດເຈົ້າກໍຮັກເຮົາຢ່າງນັ້ນ. ອາເມນ. ໝາຍຄວາມວ່າ ພີ່ນ້ອງຮູ້ຈັກບໍ່? ພະບິດາເຈົ້ານີ້ຮັກພະເຢຊູຄຣິດເຈົ້ານີ້, ພະບຸດອົງດຽວຂອງພະອົງ, ຮັກສຸດຫົວໃຈ, ເໜືອກວ່າແກ້ວຕາຂອງພະອົງ, ສຸດ. ບໍ່ມີອັນໃດຢູ່ໃນນອກແຜນການຂອງພະເຈົ້າ. ບໍ່ມີອັນໃດເກີດຂຶ້ນກັບພະເຢຊູຄຣິດເຈົ້າທີ່ພະເຈົ້າບໍ່ອະນຸຍາດ, ທີ່ພະເຈົ້າບໍ່ຮູ້. ພະເຈົ້າຮັກຫຼາຍ, ພະເຈົ້າຄຸ້ມຄອງ, ພະເຈົ້າໃຫ້ຄວາມຮັກ, ໃຫ້ລິດເດດ, ໃຫ້ອຳນາດທຸກຢ່າງ, ໃຫ້ທຸກສິ່ງ, ຈົນວ່າໃຫ້ທຸກສິ່ງເກີດຜ່ານພະເຢຊູຄຣິດເຈົ້າ, ເພື່ອພະເຢຊູຄຣິດເຈົ້າ, ຄວາມຮັກຂອງພະເຈົ້ານະສຸດຍອດ. ທຸກສິ່ງມອບໃຫ້ພະເຢຊູຄຣິດເຈົ້າໝົດ, ມໍລະດົກທຸກສິ່ງເປັນເຈົ້າຂອງມໍລະດົກ. ແລະ ຄວາມຮັກອັນນັ້ນພະເຈົ້າໃຫ້ເຮົາ, ພະເຈົ້າວ່າເຮົາມີຄວາມຮັກອັນດຽວກັນນະ. ອາເມນ, ອາເມນ. ໃຫຍ່ບໍ່ພີ່ນ້ອງ? ໃຫຍ່ບໍ່? ອັນນັ້ນແມ່ນຄວາມຮັກຂອງພະເຈົ້າສຳລັບເຮົາ. ພະເຈົ້າຮັກເຮົາທີ່ສຸດເໝືອນແກ້ວຕາຂອງພະອົງ. ບອກຄົນຂ້າງວ່າ ພະເຈົ້າຮັກເຈົ້າເໝືອນແກ້ວຕາຂອງພະອົງ. ໝາຍຄວາມວ່າຫຍັງ? ໝາຍຄວາມວ່າພະເຈົ້າຈະບໍ່ປະເຮົາໃຫ້ໂດດດ່ຽວ, ບໍ່ປະເຮົາເປັນລູກກຳພ້າຢູ່ໃນໂລກນີ້. ພະອົງຈະຢູ່ກັບເຮົາສະເໝີ, ບໍ່ວ່າແມ່ນຫຍັງເກີດຂຶ້ນ, ບໍ່ວ່າອັນໃດເກີດຂຶ້ນ, ບໍ່ວ່າຢູ່ໃນສະພາບການໃດ, ພະເຈົ້າ, ຊີວິດຂອງພະເຈົ້າຈະຢູ່ທີ່ນັ້ນ. ສະນັ້ນເພິ່ນຈະວ່າ ອັນນັ້ນຊີວິດຄົບບໍລິບູນ. ພະເຈົ້າຢາກຢູ່ໃນຊີວິດຂອງທຸກຂົງເຂດຂອງຊີວິດເຮົາ ເພື່ອເຮົາຈະໄດ້ປະສົບປະການກັບຄວາມຮັກນັ້ນ. ສະນັ້ນພະເຢຊູຄຣິດເຈົ້າຈຶ່ງວ່າ ໃນໂຍຮັນບົດ 15 ຂໍ້ 9 ເພິ່ນວ່າ ຈົ່ງຕັ້ງຢູ່ໃນຄວາມຮັກຂອງເຮົາ. ໂຕນີ້ ເກີດຫຍັງຂຶ້ນກໍຢ່າໃຫ້ເຈົ້າຕັ້ງຢູ່ໃນຄວາມຮັກນັ້ນ, ໃຫ້ເຈົ້າຍຶດຖືວ່າພະເຈົ້າຮັກຂ້ອຍ. ເຮົາເຈັບປ່ວຍ, ໝໍວ່າເຮົາຊິຕາຍແລ້ວເວີຍ, ພະຍາດນີ້ເຈົ້າໄປບໍ່ລອດດອກ. ບອກມັນໂລດວ່າ ພະເຈົ້າຂອງຂ້ອຍຮັກຂ້ອຍ. ພະເຈົ້າຮັກຂ້ອຍ, ພະເຢຊູຄຣິດເຈົ້າຮັກຂ້ອຍຫຼາຍ ແລະ ພະອົງໄດ້ປິ່ນປົວຂ້ອຍແລ້ວ. ບອກມັນວ່າ ເຈົ້າມາຊ້າເກີນໄປແລ້ວ, ເຈົ້າມາບອກນີ້, ບອກມັນໂລດ, ບອກວ່າເຈົ້າຊິຕາຍແລ້ວ, ເຈົ້າມາຊ້າແລ້ວ. ເພິ່ນປົວຂ້ອຍແລ້ວ 2000 ປີພຸ້ນ ກ່ອນເຈົ້າ. ບອກໂລດພີ່ນ້ອງ. ຕ້ອງ ໄປແບບນີ້ໄດ໋ຊີວິດເຮົາ. ອາເມນ. ຖ້າເຮົາຮູ້ຄວາມຮັກຂອງພະເຈົ້າແລ້ວ ຄວາມຢ້ານກໍໝົດໄປ. ໃຜຊິບໍ່ເຈັບ? ອາຈານກໍເຈັບຄືກັນແຫຼະ. ໃນຄອບຄົວກໍເຈັບ ແຕ່ວ່າຊິເຮົາຫວັ່ນໄຫວບໍ່? ເພາະເຮົາຮູ້ຈັກວ່າເຮົາຢູ່ໃນພະເຈົ້າ ເຮົາຢູ່ໃນພະເຢຊູຄຣິດ ພະເຢຊູຄຣິດຢູ່ໃນເຮົາ. ທຸກສິ່ງພະເຈົ້າ ເຮົາຮູ້ຈັກວ່າເຮົາຕ້ອງໄປຕາມກຳນົດຂອງພະເຈົ້ານະ ບໍ່ຕາຍກ່ອນກຳນົດນະ. ອາເມນ. ອາດຈະເຈັບປ່ວຍຢູ່ ແຕ່ເຮົາຈະບໍ່ຕາຍກ່ອນກຳນົດ ພີ່ນ້ອງ. ອາເມນ. ຂະນະທີ່ອາຈານເຈັບ ລາງເທື່ອເຈັບນັ້ນ ອາຈານປະກາດເລີຍ ຂະນະທີ່ຄວາມຮູ້ສຶກວ່າເຈັບຢູ່ເດ້ ປວດຕົນປວດໂຕ ມື້ໜຶ່ງ ໂອ້ ຍ່າງບໍ່ຢາກໄດ້ເວີຍ ປະກາດກັບມັນເລີຍ ບອກວ່າ ຂ້ານ້ອຍມີສຸຂະພາບເຂັ້ມແຂງ ອາຍຸຍືນຍາວ ບໍ່ຕາຍກ່ອນກຳນົດ ຂ້ານ້ອຍ ບອກໂລດ. ມື້ຕໍ່ມາມັນກໍຫາຍເດ້. ເຮົາກໍຢືນຢູ່ກັບພະເຈົ້າແຫຼະ ພີ່ນ້ອງ. ອາເມນ. ມັນອາດຈະເອົາຄວາມເຈັບປ່ວຍ ມັນອາດເອົາບັນຫາເຂົ້າມາໃນວຽກງານຂອງເຮົາ ໃນທຸລະກິດຂອງເຮົາ ແມ່ນຫຍັງ ມັນອາດເອົາສ້າງບັນຫາ ບອກມັນໂລດ. ມັນອາດຈະຕົວະເຮົາ ໃຊ້ສຽງມາເຮັດໃຫ້ເຮົາຢ້ານ. ມັນວ່າ ເອີ ເຈົ້າໄປບໍ່ລອດດອກ. ບອກມັນວ່າ ຂ້ອຍໄປລອດແນ່ນອນ. ບໍ່ແມ່ນຂ້ອຍໄປລອດຫຼືບໍ່ລອດ ບໍ່ຂຶ້ນກັບເຈົ້າ ແຕ່ຂຶ້ນກັບຜູ້ນັ້ນ. ອາເມນ ພີ່ນ້ອງ. ພະພອນຂອງຂ້ອຍມາຈາກເທິງໆ ບໍ່ແມ່ນມາຈາກເຈົ້າ. ບອກມັນຈັ່ງຊີ້. ອາເມນ. ພີ່ນ້ອງຕ້ອງກ້າ. ອາຈານກໍເວົ້າເລື້ອຍກັບລູກສາວ ລາງເທື່ອລູກສາວເພິ່ນມາ ໂອ້ຍ ເພິ່ນກໍຫາລ້ຽງລູກ ສົ່ງລູກເຂົ້າໂຮງຮຽນແດ່ ໂອ້ ແຕ່ລະເດືອນກໍວ່າ ຄືຊິບໍ່ມີເງິນຈ່າຍຄ່າໂຮງຮຽນໃຫ້ລູກແດ່ ແມ່ນຫຍັງແດ່ ໂອ້ ເພິ່ນມາຫາພໍ່ອະທິຖານເຜື່ອແດ່. ອາຈານບອກວ່າ ລູກ ຢ້ານອີ່ຫຍັງວະ? ບໍ່ຢ້ານ. ພະພອນມາຈາກພະເຈົ້າ ບໍ່ແມ່ນມາຈາກໂລກນີ້. ໂລກນີ້ມີແຕ່ປັ່ນປ່ວນ ໂຄວິດແມ່ນຫຍັງ ບໍ່ກ່ຽວ. ເຮົາກ່ຽວກັບທາງເທິງພຸ້ນ. ຄັນທາງເທິງໃຫ້ພະພອນເຮົາແລ້ວ ເຮົາກໍຈະເລີນເທົ່ານັ້ນ. ອາເມນ. ມັນບໍ່ໄດ້ມາຈາກທາງລຸ່ມ ມັນມາຈາກທາງເທິງ. ຕ້ອງເບິ່ງບ່ອນນັ້ນ ແລ້ວເຮົາກໍຢູ່ໄດ້. ອາຈານອະທິຖານໃຫ້ເພິ່ນ ອາຈານກໍໜູນໃຈຈັ່ງຊີ້ກັບໄປເນາະ. ແຕ່ເຫັນພະຄຸນຂອງພະເຈົ້າຕະຫຼອດເນາະ. ເຮົາຊິເຫັນເລື່ອງນີ້ ພະເຈົ້າຮັກເຮົາ ພີ່ນ້ອງເນາະ. ພະເຢຊູວ່າ ເມື່ອພະເຈົ້າຮັກຂ້ອຍຢ່າງໃດ ຂ້ອຍກໍຮັກພວກເຈົ້າຢ່າງນັ້ນ. ຈົ່ງຕັ້ງຢູ່ໃນຄວາມຮັກຂອງເຮົາ. ອາເມນ. ມີຫຍັງ ສະນັ້ນ ມີອັນໃດ ນຳເບີ 1 ປັກຕາເບິ່ງພະເຢຊູຄຣິດເຈົ້າກ່ອນ. ໃນເຮບຣີບົດ 12 ຂໍ້ 2 ບັນຫາຫຍັງກໍຢ່າ ຢ່າສູ່ໄປແນມໃນໂລກນີ້. ຄັນພີ່ນ້ອງແນມໃນໂລກ ພີ່ນ້ອງມີບັນຫາເດ້. ມັນຊິເວົ້ານັ້ນເວົ້ານີ້ເນາະ. ມານມັນຊິໃຊ້ຄົນເຂົ້າມາເວົ້າໃຫ້ເຮົາຢ້ານ ເວົ້າໃຫ້ເຮົາຕົກໃຈ. ແຕ່ຖ້າພີ່ນ້ອງແນມຂຶ້ນເທິງ ພີ່ນ້ອງຈະບໍ່ຕົກໃຈ ເພາະຜູ້ນັ້ນໄດ້ເຮັດທຸກສິ່ງແລ້ວສຳລັບເຮົາທັງຫຼາຍ. ພີ່ນ້ອງ ມີພະຄຳຕອນໜຶ່ງອາຈານມັກເອົາມາໜູນໃຈຕົວເອງຕະຫຼອດໃນເວລານັ້ນ ຢູ່ໃນພະທຳໂລມບົດ 8 ຂໍ້ 32 ເນາະ. ໃນໂລມບົດ 8 ຂໍ້ 32 ກໍບອກວ່າ ພະອົງຜູ້ຊົງບໍ່ໄດ້ຫວງພະບຸດຂອງພະອົງເອງ ແຕ່ໄດ້ຊົງປະທານພະບຸດນັ້ນແກ່ເຮົາທັງຫຼາຍ ໄວ້ເພື່ອປະໂຫຍດຂອງເຮົາທັງຫຼາຍ. ຖ້າດັ່ງນັ້ນ ພະອົງຈະບໍ່ຊົງໂຜດປະທານສາລະພັດໃຫ້ພວກເຈົ້າດ້ວຍກັນກັບພະບຸດນັ້ນຫຼື? ພີ່ນ້ອງ ມີອີ່ຫຍັງມີຄຸນຄ່າທໍ່ພະບຸດຂອງພະເຈົ້າ? ຂະໜາດພະບຸດຂອງພະເຈົ້າມີຄຸນຄ່າຫຼາຍທີ່ສຸດ ພະເຈົ້າກໍຍັງເອົາໃຫ້ເຮົາແຫຼະ. ມີຫຍັງຊິໄປທໍ່ເພັດບໍ່? ຄຳບໍ່? ເງິນບໍ່? ບໍ່. ພະເຈົ້າວ່າ ຂະໜາດຂ້ອຍ ພະບຸດອົງດຽວຂອງຂ້ອຍ ຂ້ອຍຍັງໃຫ້ເຈົ້າ. ອັນໃດຂ້ອຍຊິໃຫ້ເຈົ້າບໍ່ໄດ້? ໃນໂລກນີ້ຂີ້ຝອຍທັງນັ້ນ ຂ້ອຍໃຫ້ເຈົ້າໄດ້ໝົດ, ຂີ້ເຫຍື້ອທັງນັ້ນ ເປັນຫຍັງຊິໃຫ້ເຈົ້າບໍ່ໄດ້? ມັນບໍ່ໄດ້ສຳຄັນຫຍັງສຳລັບພະເຈົ້າ. ພະເຈົ້າໃຫ້ເຮົາໄດ້, ພະເຈົ້າລ້ຽງເຮົາໄດ້ ພີ່ນ້ອງ. ອາເມນ. ຈື່ອີກເທື່ອໜຶ່ງ, ພະພອນຂອງເຮົາມາຈາກໃສ? ມາຈາກທາງເທິງ, ມາຈາກໄມ້ກາງແຂນ, ບໍ່ແມ່ນມາຈາກໂລກນີ້. ອາເມນ. ໂລກນີ້ອາດຈະປັ່ນປ່ວນ, ມີຫຍັງກໍຢ່າ, ແຕ່ພະພອນຂອງພະເຈົ້າ, ຖ້າພະພອນຂອງພະເຈົ້າຢູ່ໃນຊີວິດຂອງເຮົາ, ຢູ່ໃນວຽກງານຂອງເຮົາ, ຢູ່ໃນທຸລະກິດຂອງເຮົາ, ເຮົາຈະເຫັນຄວາມຈະເລີນເທົ່ານັ້ນ. ພີ່ນ້ອງຈື່ບໍ່? ອາຈານຢາກເວົ້າໜ້ອຍໜຶ່ງໃຫ້ຟັງ. ລູກຂອງອັບຣາຮາມ, ລູກຊາຍຂອງອັບຣາຮາມຊື່ຫຍັງ? ອີຊາກແນ່ນອນ. ໂອ້ ພີ່ນ້ອງເກັ່ງເນາະ. ແຕ່ວ່າໃຫ້ພີ່ນ້ອງຈື່ເລື່ອງອີຊາກອັນໜຶ່ງ. ອາຈານມັກເລື່ອງນີ້ຫຼາຍ. ອີຊາກເມື່ອເພິ່ນໃຫຍ່ແລ້ວ ເພິ່ນກໍມີຄອບຄົວແມ່ນຫຍັງ. ແດນທີ່ພະເຈົ້າສັນຍາໃຫ້. ມັນເກີດແຫ້ງແລ້ງ. ພີ່ນ້ອງໄປອ່ານຄືນເລື່ອງນີ້ໃນປະຖົມມະການ. ອີສາກນີ້ກໍຄິດແບບໂລກແຫຼະ. ອີສາກນີ້ຄິດວ່າ ໂອ້ ເຮົາຕ້ອງໜີໄປປະເທດອີຊິບ ເພາະອີຊິບນີ້ອຸດົມສົມບູນ ຕ້ອງໄປເພິ່ງ ເພື່ອຊິມີຢູ່ມີກິນ ຄອບຄົວຊິບໍ່ຕາຍອຶດຢາກ. ມັນແຫ້ງແລ້ງຢູ່ແຖວນີ້ ບໍ່ມີຫຍັງ ປູກເຂົ້າກໍບໍ່ໄດ້ ປູກໝາກສາລີກໍບໍ່ໄດ້ ປູກມັນກໍບໍ່ໄດ້ ປູກຫຍັງກໍບໍ່ໄດ້ ຄົນອຶດຢາກ. ສັດສາວາສິ່ງກໍຈ່ອຍຜອມ ບໍ່ມີອາຫານກິນ. ອີສາກກໍຄິດວ່າ ເພິ່ນບໍ່ຖາມພະເຈົ້າເລີຍແຫຼະ ເພິ່ນຊິໄປອີຊິບ ເພື່ອຊິໄປຊ່ວຍຊີວິດເພິ່ນເອງ. ເພິ່ນແນມໃສ່ໂລກ ການໂຜດຊ່ວຍເພິ່ນ ເພິ່ນຄິດວ່າມາຈາກໂລກ. ພະເຈົ້າວ່າ ຢຸດ ອີສາກ ຄິດໃໝ່ ໃຫ້ເຈົ້າຢູ່ບ່ອນເກົ່ານີ້ ແລ້ວຂ້ອຍຊິອວຍພອນເຈົ້າ ບໍ່ຕ້ອງຫ່ວງ ເຈົ້າຢູ່ນີ້. ອີສາກຟັງຄວາມ ອີສາກຢູ່ ພີ່ນ້ອງ ແລ້ວກໍອີສາກກໍເລີ່ມປູກຝັງ ຂະນະທີ່ແຫ້ງແລ້ງ ປູກຝັງໄປຊື່ໆ. ພີ່ນ້ອງຮູ້ຈັກບໍ່ ໃນປີນັ້ນທີ່ແຫ້ງແລ້ງນະ ປີນັ້ນທີ່ແຫ້ງແລ້ງ ໄປອ່ານເບິ່ງພະຄຳພີ ອີສາກເກັບກ່ຽວ 100 ເທົ່າ. ສັດສາວາສິ່ງມີອາຫານການກິນຕຸ້ຍພີຂຶ້ນ ແຕ່ຜູ້ອື່ນບໍ່ມີ ຄອບຄົວອີສາກມີ ເພາະຊີວິດຄົບບໍລິບູນຢູ່ໃນຫັ້ນ. ອາເມນ. ມັນຕ່າງເດ້ພີ່ນ້ອງ. ນຳຫຼັງມາ ປີຕໍ່ມາອີສາກຈະເລີນ ຄົນອື່ນຍັງບໍ່ມີກິນ ອີສາກອຸດົມສົມບູນ ປີໃດກໍເກັບກ່ຽວໄດ້ 100 ເທົ່າ 100 ເທົ່າ. ແຕ່ຂະໜາດປີທຳມະດາຍັງເກັບບໍ່ໄດ້ 100 ເທົ່າ ພີ່ນ້ອງ. ປີແຫ້ງແລ້ງເກັບໄດ້ 100 ເທົ່າ ມັນມາຈາກໃສ? ມາຈາກພະເຈົ້າ ມັນບໍ່ມາຈາກໂລກນີ້. ອາເມນ. ຄັນແມ່ນອີສາກໄປອີຊິບກໍບໍ່ໄດ້ 100 ເທົ່າ ແຕ່ເພິ່ນຢູ່ຫັ້ນເພິ່ນໄດ້ 100 ເທົ່າ ເພາະເພິ່ນເດີນຕາມແຜນການຂອງພະເຈົ້າ. ອາເມນ. ແຜນການຂອງພະເຈົ້າຄືໃຫ້ເຮົາດຳເນີນຊີວິດກັບຊີວິດຄົບບໍລິບູນ. ອາເມນ. ຄືໃຫ້ພະເຢຊູຄຣິສເຈົ້າເປັນເອກໃນທຸກສິ່ງ. ອາເມນ. ອັນນັ້ນແມ່ນການດຳເນີນຊີວິດກັບຊີວິດຄົບບໍລິບູນ. ພີ່ນ້ອງ ອັນທີສອງ ເພິ່ນວ່າ ໃຫ້ເຮົາຮູ້ຈັກ ບໍ່ແມ່ນແຕ່ຮູ້ຈັກຄວາມຮັກຂອງພະເຈົ້າເທົ່ານັ້ນ ໃຫ້ເຮົາຮູ້ຈັກອົງພະເຢຊູຄຣິສເຈົ້າດ້ວຍເນາະ. ໃຫ້ເຮົາຮູ້ຈັກອົງພະເຢຊູຄຣິສເຈົ້າ. ຮູ້ຈັກອີ່ຫຍັງ? ຮູ້ຈັກ ແລະ ເຊື່ອໃນສິ່ງທີ່ພະເຢຊູຄຣິສເຈົ້າເຮັດສຳເລັດແລ້ວ ເພື່ອເຮົາທີ່ໄມ້ກາງແຂນນັ້ນ. ສຳຄັນເດ້ ສຳເລັດແລ້ວນະ. ພະເຢຊູເຮັດທຸກສິ່ງສຳເລັດແລ້ວທີ່ໄມ້ກາງແຂນນັ້ນ. ສິ່ງໃຫຍ່ທີ່ສຸດທີ່ພະເຢຊູຄຣິສເຈົ້າເຮັດໃຫ້ເຮົາ ຄືໄຖ່ເຮົາຈາກບາບກຳ ແລະ ເອົາເຮົາເກີດເປັນຜູ້ຊອບທຳ ແລະ ເປັນລູກຂອງພະເຈົ້າ, ເອົາເຂົ້າໄປຢູ່ໃນອານາຈັກສະຫວັນ. ເຮົາເຂົ້າແລ້ວເດ້ພີ່ນ້ອງເອີຍ, ເຂົ້າຢູ່ໃນອານາຈັກຂອງພະເຈົ້າແລ້ວເດ້ເນາະ. ເຂົ້າແລ້ວ, ບໍ່ແມ່ນບໍ່ທັນເຂົ້າໃດ໋, ເຮົາເຂົ້າຢູ່ໃນຊີວິດຄົບບໍລິບູນແລ້ວ, ເຮົາໄດ້ແລ້ວຊີວິດນັ້ນ. ເຮົາເຫັນ ເຮົາຊິເບິ່ງຮູບທີ່ພີ່ນ້ອງເຄີຍເຫັນແລ້ວເນາະ. ອາຈານບໍ່ຈັກວ່າມັນບໍ່ແລ່ນເລີຍກັບອັນນີ້ ມັນບໍ່ຖືກກັນບໍ່? ເອົາ ພີ່ນ້ອງເຫັນຮູບນີ້ ເອົາຄລິກໃຫ້ອາຈານກໍແລ້ວກັນ, ຄລິກຕໍ່ໄປເນາະ ໃນຮູບນັ້ນແຫຼະ. ເຮົາຊິເຫັນຮູບນີ້ ເຮົາໄດ້ເກີດເປັນຄົນຊອບທຳໂດຍການໄຖ່ຂອງພະເຢຊູຄຣິສເຈົ້າ. ພີ່ນ້ອງຈື່ຮູບນີ້ເນາະ. ເມື່ອເຮົາເປັນຄົນຊອບທຳແລ້ວ ເຮົາກໍຖືກຍົກຍ້າຍຈາກອານາຈັກແຫ່ງຄວາມມືດ ເຂົ້າສູ່ອານາຈັກແຫ່ງພະບຸດທີ່ຮັກຂອງພະເຈົ້າ. ເຮົາຢູ່ໃນອານາຈັກແຫ່ງຄວາມອຸດົມສົມບູນ ແຫ່ງຊີວິດຄົບບໍລິບູນ ພີ່ນ້ອງ. ເຮົາເປັນຜູ້ຊອບທຳຂອງພະເຈົ້າເດ້, ເຮົາເປັນລູກຂອງພະເຈົ້າແລ້ວ. ຫຼາຍກວ່ານັ້ນອີກ, ເມື່ອເຮົາເຂົ້າຢູ່ໃນນີ້ ເຮົາກໍມີຊີວິດໃໝ່. ພີ່ນ້ອງເບິ່ງຊີວິດໃໝ່ເປັນຊີວິດແນວໃດເນາະ? ເຮັດໃຫ້ເຮົາມີຊີວິດໃໝ່. ໃນ 2 ໂກລິນໂທ ບົດ 5 ຂໍ້ 17 ເພິ່ນວ່າເປັນຄົນໃໝ່ທັງນັ້ນ. ຫຼາຍເທື່ອເຮົາມາເປັນຄຣິສຕຽນແລ້ວ ເຮົາຍັງວ່າເຮົາເປັນຄືເກົ່າ, ຍັງຢາກຄືກັນກັບຄົນໃນໂລກ, ບໍ່ຫຍັງປ່ຽນ. ມັນປ່ຽນ ພີ່ນ້ອງ, ປ່ຽນ ສຸດປ່ຽນ. ຄັນເຮົາຮູ້ຈັກໄດ້ສຸດປ່ຽນແລ້ວເຮົາ. ເຮົາຊິເບິ່ງຮູບທີ່ອາຈານຢາກໃຫ້ພີ່ນ້ອງເບິ່ງໃນທີ່ນີ້ເນາະ ແມ່ນຫຍັງ? ຄລິກໃຫ້ອາຈານເດີ ພີ່ນ້ອງ. ອັນທຳອິດເຮົາຊິເຫັນວ່າເມື່ອເຮົາເກີດ ທັນທີທີ່ເຮົາຕ້ອນຮັບເອົາອົງພະເຢຊູຄຣິສເຈົ້າ, ພະອົງກໍເຂົ້າມາຢູ່ໃນຊີວິດຂອງເຮົາ, ພະວິນຍານບໍລິສຸດເຈົ້າອົງນັ້ນ ທີ່ເປັນພະເຈົ້ານັ້ນ, ໜຶ່ງໃນພະເຈົ້າຕຣີເອການຸພາບນັ້ນ ກໍເຂົ້າມາຢູ່ໃນຊີວິດຂອງເຮົາ, ມາຢູ່ກັບເຮົາຕະຫຼອດເວລາ, ບໍ່ໜີຈາກເຮົາຈັກເທື່ອ. ບໍ່ວ່າຄ່ຳຄືນຍາມໃດ ພະອົງຢູ່ທີ່ນັ້ນ ແລະ ພະອົງເປັນພະຜູ້ຊ່ວຍຂອງເຮົາ ພີ່ນ້ອງ. ພະອົງຮູ້ຈັກວ່າເຮົາອ່ອນແອ, ເຮົາສູ້ບໍ່ໄດ້ໃນໂລກນີ້, ມີຫຼາຍຢ່າງເຮົາສູ້ບໍ່ໄດ້, ເຮົາຄິດບໍ່ໄດ້, ເຮົາເຮັດບໍ່ໄດ້. ພະອົງມາຢູ່ທີ່ນີ້ເພື່ອຊ່ວຍເຮົາ. ອາເມນ ພີ່ນ້ອງ. ສ່ວນຫຼາຍເຮົາມັກລືມເລື່ອງນີ້, ເຮົາລືມພະຜູ້ຊ່ວຍ. ເຮົາບໍ່ໃຫ້ພະອົງຊ່ວຍ ເໝືອນອີຊາກ ບໍ່ຄິດທີ່ຈະໃຫ້ພະເຈົ້າຊ່ວຍ, ແຕ່ຄິດໄປຫາຄົນຊ່ວຍ. ສ່ວນຫຼາຍເຮົາກໍເປັນແນວນັ້ນ. ໃນຊີວິດເຮົາ. ສະນັ້ນ ເມື່ອເຮົາມາເປັນຄຣິສຕຽນ ເຮົາຈຶ່ງບໍ່ເຫັນຊີວິດຄົບບໍລິບູນປາກົດຂຶ້ນ. ຖ້າເຮົາບໍ່ເອົາພະເຢຊູຄຣິສເຈົ້າເປັນເອກໃນທຸກສິ່ງ ໃນທຸກຂົງເຂດຊີວິດເຮົາ, ຊີວິດຄົບບໍລິບູນຈະບໍ່ປາກົດຂຶ້ນ. ເມື່ອເຮົາໄດ້ພະອົງເຂົ້າມາແລ້ວ ພະອົງກໍເຮັດໃຫ້ເຮົາເປັນລູກຂອງພະເຈົ້າ ແລະ ປະທານຊີວິດນິລັນດອນໃຫ້ເຮົາ ແລະ ຊີວິດຄົບບໍລິບູນໃຫ້ແກ່ເຮົາ ແລະ ເຮົາມີສິດພິເສດທີ່ຈະຕິດຕໍ່ກັບພະເຈົ້າໄດ້ທຸກເວລາ. ພີ່ນ້ອງ ຄົນໃນໂລກນີ້ຕິດຕໍ່ກັບພະເຈົ້າບໍ່ໄດ້, ພະເຈົ້າແຫ່ງຈັກກະວານທີ່ຕາເຮົາບໍ່ເຫັນນີ້. ແຕ່ເຮົາເປັນລູກຂອງພະເຈົ້າ, ເຮົາສາມາດເວົ້າກັບພະເຈົ້າໄດ້ທຸກເວລາ. ໃຫ້ພີ່ນ້ອງເຊື່ອວ່າເວລາພີ່ນ້ອງເວົ້າ ພະເຈົ້າໄດ້ຍິນ. ອາເມນ. ບໍ່ຕ້ອງຮ້ອງ, ບໍ່ຕ້ອງຫຼຽວຂຶ້ນໄປເທິງ, ພະເຈົ້າຢູ່ໃສ? ບໍ່ແມ່ນແນວນີ້ພີ່ນ້ອງ. ພະເຈົ້າຢູ່ນີ້. ບໍ່ຕ້ອງຮ້ອງກໍໄດ້, ເວົ້າຄ່ອຍໆ ເພິ່ນກໍໄດ້ຍິນເນາະ. ເວົ້າຍາມໃດເພິ່ນກໍໄດ້ຍິນ, ເພິ່ນຢູ່ໃນນີ້. ອາເມນ. ຊີ້ໃສ່ຄົນຂ້າງເບິ່ງດູ, ຊີ້ໃສ່ບ່ອນນີ້, ພະເຈົ້າຢູ່ໃນຈິດວິນຍານຂອງເຈົ້າແລ້ວ. ພະອົງຢູ່ນຳເຮົາທຸກເວລາ. ອາເມນ. ຕົບມືສັນລະເສີນພະເຈົ້າ. ເຮົາ ໃນໂລກນີ້ຄົນຢາກໄດ້ອັນນີ້ນີ້, ເຂົາຢາກໄດ້ສິ່ງສັກສິດເຂົ້າມາ, ເຂົາເຊີນໃຜເຂົ້າມາ? ເຂົາເຊີນຜີເຂົ້າມາຢູ່. ບໍ່ໄດ້ເຊີນພະເຈົ້າເດ້. ຄົນໃນໂລກນີ້ເຊີນຜີເຂົ້າມາໝົດ. ມີແຕ່ຜີເຂົ້າໃນຈິດວິນຍານເຂົາເຈົ້າ, ແຕ່ເຮົາບໍ່ແມ່ນ. ອາຈານຢາກເວົ້າເລື່ອງໜຶ່ງສູ່ພີ່ນ້ອງຟັງ. ເລື່ອງນ້ອຍດອກ, ແຕ່ມັນມ່ວນສຳລັບອາຈານ. ເວົ້າແລ້ວອາຈານກໍຫົວຢູ່ຜູ້ດຽວ. ມີຜູ້ໜຶ່ງໂທມາຫາອາຈານຈາກຕ່າງແຂວງ, ເປັນອາຈານໃຫຍ່, ແຕ່ແມ່ນເມຍເພິ່ນໂທ. ເມຍເພິ່ນໂທມາວ່າ ອາຈານ, ຂ້ານ້ອຍດີໃຈຂອບພະຄຸນພະເຈົ້າທີ່ລູກສາວຂ້ານ້ອຍຈະໄດ້ແຕ່ງງານ. ອາຈານວ່າ ຂອບຄຸນພະເຈົ້າ. ຊິແຕ່ງມື້ໃດແຫຼະ? ໂອ້ ໃນເດືອນນີ້ແຫຼະ, ເດືອນ 4 ນີ້. ລູກເຂີຍແມ່ນໃຜລະ? ໂອ້ຍ ລູກເຂີຍຂ້ານ້ອຍເປັນຄົນທີ່ມີຖານະ. ພໍພຽງແຕ່ເວົ້າຈັ່ງຊັ້ນ ອາຈານວ່າຮູ້ຈັກວ່າຜູ້ນີ້ລືມພະເຈົ້າແລ້ວ, ລືມຊີວິດຄົບບໍລິບູນແລ້ວ, ລືມແລ້ວ. ເພິ່ນໄປຄິດໃສ່ຄົນ ແທນທີ່ຊິຄິດໃສ່ພະເຈົ້າ, ແມ່ນບໍ່? ລືມແລ້ວວ່າຕົວເອງມີຊີວິດຄົບບໍລິບູນຜູ້ນີ້. ຂະໜາດເປັນເມຍອາຈານໃຫຍ່. ອາຈານກໍເລີຍວ່າ, ອາຈານຟັງຈັ່ງຊັ້ນແລ້ວ ອາຈານກໍຕື່ນເລີຍ. ອາຈານວ່າ ລູກເຂີຍເຈົ້າເປັນຄົນທີ່ເຊື່ອຫວາ? ບໍ່. ບໍ່ທັນທີເລີຍ. ແລ້ວຊິແຕ່ງງານໃຫ້. ອາຈານວ່າ ເຈົ້າຊິແຕ່ງແນວໃດ? ຄັນແທ້ເຮົາຢູ່ສູນລວມນີ້ ເຮົາບໍ່ໄດ້ແຕ່ງໃຫ້ເດ້. ເຮົາຈະບໍ່ແຕ່ງງານໃຫ້ຄົນທີ່ບໍ່ເຊື່ອ. ຄົນທີ່ຢາກແຕ່ງງານນີ້ ຢາກໄດ້ຮັບພະພອນພະເຈົ້າ, ຢາກເຫັນຊີວິດຄົບບໍລິບູນ ຕ້ອງເຊື່ອພະເຈົ້າ. ຈິດວິນຍານຂອງເຂົາເຈົ້າຕ້ອງມີພະເຈົ້າກ່ອນ. ລູກເຈົ້າມີຫຍັງໃນຈິດວິນຍານ? ອາຈານຖາມ. ລາວວ່າ ກໍມີພະວິນຍານບໍລິສຸດເຈົ້າ. ລາວກໍເວົ້າຖືກເດ້. ມີພະເຈົ້າແຫຼະ. ຢູ່ນຳຕະຫຼອດບໍ່? ຢູ່ນຳຕະຫຼອດ. ລູກເຂີຍເຈົ້າເດ ມີຫຍັງໃນຈິດວິນຍານ? ລາວຊຶ້ງ, ລາວບໍ່ກ້າຕອບ. ຕອບແມ້, ລູກເຂີຍເຈົ້າມີຫຍັງໃນຈິດວິນຍານ? ສຸດທ້າຍລາວວ່າມີຜີ. ອາຈານວ່າ ເອົາຜີກັບພະເຈົ້າໄປນອນນຳກັນ. ເຈົ້າຄິດໄດ້ແນວໃດວະ? ຮະ? ອຶ້ງເລີຍລາວ. ເອົາຜີກັບພະເຈົ້າໄປນອນນຳກັນ. ເຮົາລະໄປກົ້ມຫົວໃຫ້ຜີ ແທນທີ່ຊິໃຫ້ຜີມາກົ້ມຫົວ. ໃນສະໄໝພະເຢຊູຄຣິສເຈົ້ານີ້ ມີແຕ່ຜີກົ້ມຫົວໃຫ້ພະເຢຊູຄຣິສເຈົ້າ. ພະເຢຊູບໍ່ເຄີຍກົ້ມຫົວໃຫ້ຜີຈັກເທື່ອ. ອັນນີ້ເຮົາໄປກົ້ມຫົວໃຫ້ຜີ. ເຮົາລືມວ່າເຮົາມີຊີວິດຄົບບໍລິບູນ. ເພິ່ນວ່າ ໂອ້ ອາຈານເຮັດແນວໃດຊັ້ນນະ? ພີ່ນ້ອງເຂົາມີແຕ່ຜູ້ໃຫຍ່ເດ້. ຊັ້ນກ້າວໄປຂັ້ນທີສອງ ຂ້ານ້ອຍຂໍຖາມອີກ. ຖາມເລີຍ ອາຈານວ່າມີຫຍັງ? ເວລາແຕ່ງງານນີ້ ຕ້ອງໄດ້ມີເຫຼົ້າມີຢາເດ້ອາຈານ. ຜູ້ນີ້ລືມຊີວິດຄົບບໍລິບູນອີ່ຫຼີນະ, ລືມເລີຍແຫຼະ, ຄິດໃສ່ແຕ່ໂລກ. ເປັນຫຍັງເຈົ້າຈັ່ງຄິດວ່າຕ້ອງມີແນວນີ້? ເພາະວ່າພີ່ນ້ອງເຂົາມີແຕ່ເຈົ້ານາຍ ແລະ ເຂົາບໍ່ຊັ້ນເຂົາຊິບໍ່ມາໃນດອງນີ້. ອາຈານວ່າຢາກເປັນລູກສາວອາຈານເດ້, ມັນບໍ່ມາແຮ່ງດີ ຊິບໍ່ເສຍເຂົ້າ. ອາຈານເຂົາບໍ່ໄດ້ເວົ້າແນວນັ້ນດອກ. ອາຈານວ່າ ເຈົ້າແຄຫຍັງເຂົາມາຫຼືບໍ່ມາ? ເຂົາບໍ່ມາ ເຈົ້າບໍ່ມາ ເຂົາບໍ່ມາ ເຈົ້າກໍ ພີ່ນ້ອງເຮົາບໍ່ມີວ່າເຕັມ, ເຊີນເຂົາມາກິນ. ເຫັນບໍ່ ພະເຢຊູຄຣິສເຈົ້າ ສະໄໝພະເຢຊູຄຣິສເຈົ້າຈັດໂຕະກິນລ້ຽງ ເຊີນຄົນບໍ່ມາ ເພາະເຂົາບໍ່ມັກ, ມັນບໍ່ມີເຫຼົ້າໃນຫັ້ນ. ພະເຢຊູຄຣິສເຈົ້າວ່າແນວໃດ? ບອກຄົນໃຊ້ ອອກໄປ ເຊີນຄົນຂໍທານມາ ຜູ້ໃດຢູ່ໃນຖະໜົນບໍ່ມີອາຫານກິນ ເຊີນເຂົ້າມາກິນເລີຍ ບໍ່ຕ້ອງຫ່ວງກັບພວກນັ້ນ ບໍ່ໃຫ້ມັນກິນ. ນີ້ ຄັກບໍ່? ມັນມີຕົວຢ່າງບັກຫຼາຍ ແຕ່ເຮົາບໍ່ເດີນຊື່ໆ ພີ່ນ້ອງ ເຮົາຊິບໍ່ເຫັນຊີວິດຄົບບໍລິບູນ. ແຕ່ຂອບຄຸນພະເຈົ້າ ພໍດີເພິ່ນໂທມາໃໝ່ ໂທມາເທື່ອສອງນີ້ ເພິ່ນກໍວ່າໄດ້ເຮັດຕາມອາຈານເວົ້າແຫຼະບາດນີ້ ຄືໄອ້ລູກເຂີຍກໍມາເຊື່ອແຫຼະ ຮັບບັບຕິສມາແລ້ວບາດນີ້ ເພິ່ນເດັດຂາດເດ້ ເພິ່ນວ່າ ຄັນເຈົ້າບໍ່ຊັ້ນ ເຮົາແຕ່ງງານບໍ່ໄດ້ເດ້ ອາຈານໃຫຍ່ວ່າ ວ່າຊັ້ນເດ້ ເອົາໜ້າອາຈານໃຫຍ່ໄປຂາຍແທນ ຊິວ່າພະເຢຊູ. ຄັນເອົາເລື່ອງກໍໄປເອົາເລື່ອງອາຈານໃຫຍ່ພຸ້ນ ຊິວ່າ ຊິມາເອົາເລື່ອງຂ້ອຍ. ຂອບຄຸນພະເຈົ້າ ລູກເຂີຍເພິ່ນກະຮັບບັບຕິສມາ ເພິ່ນວ່າ ຊັ້ນຂ້ານ້ອຍຂໍອາຈານລົງມາໄດ້ບໍ່ ມາເຮັດພິທີໃຫ້. ອັນທີສອງ ອາຈານບໍ່ທັນຖາມເດ້ວ່າມີເຫຼົ້າມີຢາບໍ່ຢູ່ນັ້ນ. ພໍດີມັນເປັນເຫດການທີ່ວ່າພະເຈົ້າບໍ່ໃຫ້ອາຈານ ເພາະອາຈານໄດ້ມີວຽກອັນໜຶ່ງແຫຼະ ອາຈານໄດ້ສັນຍາໃຫ້ຄົນຜູ້ໜຶ່ງແຫຼະ ອາຈານຕ້ອງໄປເຮັດພິທີໃຫ້ເຂົາວັນທີດຽວກັນ. ອາຈານກໍເລີຍຕອບເພິ່ນໄປວ່າ ວັນທີນີ້ບໍ່ໄດ້ເດີ ອາຈານຄາແຫຼະ ເພາະວ່າອາຈານໄດ້ສັນຍາເຂົາແຕ່ 2-3 ເດືອນແລ້ວນີ້ ອາຈານຊິປ່ຽນບໍ່ໄດ້. ເຈົ້າຫາກໍມາເວົ້ານີ້ ຄັນເຈົ້າເວົ້າກ່ອນ ບາງທີຂ້ອຍຊິປ່ຽນໃຫ້ເນາະ. ອາຈານກໍບໍ່ໄດ້ໄປ ບໍ່ເປັນຫຍັງ ພີ່ນ້ອງ. ລາງເທື່ອເຮົາຄືກັນແຫຼະ ທຸກຄົນເຮົາເນາະ ເຮົາໄປເບິ່ງ ເຮົາຢ້ານ ແມ່ນແຕ່ມານເວົ້າຫຍັງໜ້ອຍ ເຮົາກໍຢ້ານ ກົ້ມຫົວໃຫ້ມັນເລີຍ ຍອມ. ພີ່ນ້ອງ ຢ່າສູ່ກົ້ມຫົວໃຫ້ມານ. ຍົກພະເຢຊູຄຣິສເຈົ້າຂຶ້ນສູງໆ ຄັນຢາກເຫັນຊີວິດຄົບບໍລິບູນ. ອາເມນ. ຍົກພະເຢຊູຄຣິສເຈົ້າເປັນເອກ. ອາເມນ. ເພິ່ນວ່າໃຫ້ພະເຢຊູຄຣິສເຈົ້າເປັນເອກໃນທຸກສິ່ງ. ອາເມນ. ເຮັດແນວນັ້ນເຮົາຊິເຫັນຊີວິດຄົບບໍລິບູນ. ບໍ່ດັ່ງນັ້ນເຮົາຈະບໍ່ເຫັນຊີວິດຄົບບໍລິບູນ. ເຮົາຊິບໍ່ເຫັນຊີວິດຂອງພະເຈົ້າ. ອາເມນ. ຖ້າເຮົາຍັງລັງເລສອງກ້ຳສອງຝ່າຍຢູ່ຍາມໃດກໍດີ ນອກນັ້ນເຮົາກໍໄດ້ຮັບພະຄຸນ ຊ້ອນພະຄຸນ ພີ່ນ້ອງ ຫຼວງຫຼາຍໄພມາກທີ່ເຮົາໄດ້ຮັບ. ຄລິກຕໍ່ໄປໃຫ້ອາຈານເດີ. ເຮົາກໍເຫັນພະຄຸນ ຊ້ອນພະຄຸນ ມີຫຍັງແດ່? ໂອ້ ຫຼວງຫຼາຍໄພມາກເລີຍພີ່ນ້ອງເນາະ. ມັນບໍ່ໄປຫວາ? ມັນມີບັນຫາເນາະ. ບໍ່ເປັນຫຍັງ. ອ້າວ ພີ່ນ້ອງກໍເຫັນແລ້ວແຫຼະ. ປິດມັນລອງເບິ່ງດູຈັກໜ້ອຍ ແລ້ວກໍເປີດມັນໃໝ່. ເຮົາໄດ້ກັບເກີດເປັນຄົນຊອບທຳແລ້ວພີ່ນ້ອງ. ຊີວິດຄົບບໍລິບູນຫຍັງ? ໃນດ້ານສຸຂະພາບ ພະເຈົ້າໃຫ້ເຮົາ ພະຍາດບໍ່ເປັນນາຍເຮົາອີກ. ອາເມນ. ພະຍາດບໍ່ເປັນນາຍເຮົາອີກ. ແລະແມ່ນຫຍັງອີກ? ຄວາມທຸກຈົນບໍ່ເປັນນາຍເຮົາອີກ. ອາເມນ. ເຮົາເຮັດຫຍັງກໍຈະເລີນ. ອາເມນ. ນີ້ ແລະເຮົາມີບັນຫາຫຍັງ ເຮົາກໍໄຊຊະນະເໜືອທຸກບັນຫາແຫຼະ. ໄຊຊະນະເປັນມໍລະດົກຂອງເຮົາເລີຍແຫຼະພີ່ນ້ອງ. ໄຊຊະນະເປັນມໍລະດົກຂອງເຮົາເລີຍເນາະ. ແລ້ວເຮົາຊິມີຄວາມຊົມຊື່ນຍິນດີ ສັນຕິສຸກ ເພາະຊີວິດຄົບບໍລິບູນນະປາກົດຂຶ້ນໃນຊີວິດເຮົາສະເໝີ. ເຮົາຊິຕື່ນເຕັ້ນ. ອາຈານດີໃຈເຫັນພີ່ນ້ອງໂບດອະນຸເນາະ ມາກໜ້າຫຼາຍຕາ ເຖິງວ່າບໍ່ 100 ເປີເຊັນກໍໄດ້ແຫຼະ 70 ເປີເຊັນນີ້ ມານີ້ ພຶບຢູ່ໃນໂບດ ຍັງປະມານ 30 ເປີເຊັນກໍຄ່ອຍມາ ທະຍອຍມາ ກໍດີແຫຼະພີ່ນ້ອງ. ຊິໃຫ້ມັນ 100 ເປີເຊັນມັນກໍບໍ່ໄດ້ແຫຼະໂລກອັນນີ້ເນາະ. ແຕ່ວ່າພີ່ນ້ອງ ໃຫ້ພີ່ນ້ອງຮູ້ຈັກຊີວິດຄົບບໍລິບູນແລ້ວ ພີ່ນ້ອງຊິຕື່ນເຕັ້ນ. ມານະມັດສະການກໍຕື່ນເຕັ້ນ ຢາກມານະມັດສະການວັນອາທິດແລ້ວຕື່ນເຕັ້ນ ບໍ່ເມື່ອຍເດ້. ອາຈານຍອມປ້ານ້ອຍແນວໜຶ່ງ ປ້ານ້ອຍແມ່ນເມຍອາຈານ. ມື້ເຊົ້າ ທຸກເຊົ້າວັນອາທິດ ຄັນອາຈານໄປໂບດອື່ນນີ້ ອາຈານຕ້ອງໄປແຕ່ເຊົ້າເດ້. ຢ່າງໄວ ຢ່າງຊ້າທີ່ສຸດ ອາຈານ 8 ໂມງເຄິ່ງ ອາຈານອອກຈາກເຮືອນ ແລ້ວໄປທີ່ໂບດນັ້ນ. ຫຼືວ່າຄັນໄປໂບດນອກອີ່ຫຼີ ອາຈານກໍອອກແຕ່ 7 ໂມງເຄິ່ງ. ປ້ານ້ອຍວ່າຫຍັງ? ນ້ອງໄປນຳ ຊິໄປລົງໂບດນາຄຳຫັ້ນແຫຼະ ເພິ່ນຊິລົງ. ເອົ້າ ລູກເຕັມຢູ່ ໄປນຳລູກກໍໄດ້. ບໍ່ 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 ຊິໄປໃຫ້ມັນທັນອ້າຍ. ອາຈານກໍບໍ່ຖາມເພິ່ນວ່າເຫດຜົນຫຍັງຕ້ອງໄປທັນ ບໍ່ຈຳເປັນນະເນາະ. ເພິ່ນກິນເຂົ້າແລ້ວເພິ່ນໄປອາບນ້ຳ ເພິ່ນເຂົ້າຫ້ອງນ້ຳປະມານເຄິ່ງຊົ່ວໂມງເນາະ. ແນວໃດຄະແມ່ນ 8 ໂມງແຫຼະ ມັນຮອດ 8 ໂມງເຄິ່ງແລ້ວ ເວລານັ້ນເພິ່ນຈະບໍ່ທັນອາຈານ ເພິ່ນມາແຕ່ງເຄື່ອງອີກ. ຜູ້ຍິງບໍ່ຕ້ອງເວົ້າດອກເນາະ ຫວີຜົມ ຫວີຜົມແລ້ວບໍ່ແລ້ວເດ້ ອັນນັ້ນຜູ້ຍິງເນາະ ເຮົາບໍ່ຕຳໜິແຫຼະ ມັນທຳມະດາ ເພິ່ນຕ້ອງເຮັດເດ້ເນາະ. ແຕ່ວ່າເພິ່ນ ມື້ເຊົ້າເພິ່ນອອກມາ 8 ໂມງເຄິ່ງ ເພິ່ນວ່າ ອ້າຍຖ້ານ້ອງອີກ 5 ນາທີເທົ່ານັ້ນ. ວ່າອາຈານວ່າ ແມ່ນບໍ່ 5 ນາທີມັນຊິແລ້ວບໍ່? ນຸ່ງເຄື່ອງນຸ່ງຫຍັງ ຫວີຜົມ ເພິ່ນເອົາປຶບປັບປຶບປັບ ຄວາມຈິງເພິ່ນຕຽມໄວ້ແລ້ວ ເຄື່ອງນຸ່ງເຄື່ອງຖືເພິ່ນ ປຶບປັບປຶບປັບ ເພິ່ນກໍຈຶບຈັບຈຶບຈັບ 7 ນາທີພີ່ນ້ອງ. ເພິ່ນມານຳອາຈານ ອາຈານກໍໄປໂປ່ງລົງໂບດນາຄຳ ເພິ່ນບໍ່ຢາກໄປນຳລູກ ເພິ່ນຢາກມານຳອາຈານ. ອາຈານກໍໃຫ້ເພິ່ນດີໃຈ ໃຫ້ເພິ່ນມານຳເນາະ ຂັບມາສົ່ງເພິ່ນ ແລ້ວກໍມານີ້. ເພິ່ນຕື່ນເຕັ້ນ ອັນນັ້ນແມ່ນລັກສະນະຊີວິດຄົບບໍລິບູນແຫຼະພີ່ນ້ອງ. ເຮົາຢາກໄປໂບດນີ້ ເຮົາຕື່ນເຕັ້ນ ຢາກໄປທັນໂບດ ຢາກໄປທັນເວລາ ຢາກໄປນະມັດສະການພະເຈົ້າ ຮ້ອງເພງສັນລະເສີນເນາະ. ອັນນັ້ນແມ່ນເຮົາກຳລັງຊີວິດຄົບບໍລິບູນນະ ສຳຜັດເຮົາແຫຼະ ກໍເປັນແບບນັ້ນ. ຢາກຮັບໃຊ້ ໂອ້ ຢາກຮັບໃຊ້ ບໍ່ໄດ້ຮັບໃຊ້ບໍ່ໄດ້. ອາຈານເຫັນຜູ້ເສື້ອແດງນີ້ ດີເພິ່ນນຸ່ງເສື້ອແດງມັນງ່າຍຊີ້ໃສ່. ລາງເທື່ອອາຈານມາເຊົ້າໆ ເຫັນເພິ່ນກາງເຕັນຢູ່ຫັ້ນ. ລາງເທື່ອມາແຕ່ເຊົ້າເຫັນເພິ່ນຍ້າຍລົດຈັກ ຈຸກຈັກ ຈຸກຈັກ ເຫັນເພິ່ນເຮັດນັ້ນເຮັດນີ້ຕະຫຼອດ. ອາຈານວ່າ ເອີ ຜູ້ນີ້ມາຕື່ນເຕັ້ນວ່າ. ອາຈານກໍໄປຖາມອາຈານຄຳແດງວ່າ ເພິ່ນເຊື່ອດົນປານໃດລະຜູ້ນີ້ ຄືວ່າຕື່ນເຕັ້ນດີແທ້ເນາະ. ເຫັນເພິ່ນຕື່ນເຕັ້ນໃນຊີວິດ ແນ່ນອນ ມັນມີອັນສຳຜັດເພິ່ນພາຍໃນ ເພິ່ນກໍຕື່ນເຕັ້ນ. ຄັນເຮົາຮູ້ຈັກຊີວິດຄົບບໍລິບູນ ເຮົາຕື່ນເຕັ້ນເດ້ພີ່ນ້ອງ ບໍ່ເມື່ອຍຮັບໃຊ້ພະເຈົ້າ ບໍ່ໄດ້ເມື່ອຍ ຕື່ນເຕັ້ນໃນການຮັບໃຊ້ພະເຈົ້າເນາະ. ເພາະວ່າສັນຕິສຸກ ຄວາມຊົມຊື່ນຍິນດີ ສັນຕິສຸກເປັນຂອງເຮົາ ຢູ່ໃນໃຈເຮົາຕະຫຼອດເວລາ ຕື່ນເຕັ້ນ. ຂໍແຕ່ໃຫ້ໄດ້ຮັບໃຊ້ພະເຈົ້າ ຂໍແຕ່ໃຫ້ໄດ້ນຳເອົາພະຄຳພະເຈົ້າໄປ. ບ່ອນໃດເຂົາເອີ້ນອາຈານໄປສອນ ເຂົາວ່າ ອາຈານຄືບໍ່ໃຫ້ຜູ້ອື່ນໄປ? ເອົ້າ ອາຈານ ເຂົາເຊີນອາຈານ ອາຈານກໍຢາກຮັບໃຊ້ພະເຈົ້າ ຢາກເວົ້າເລື່ອງນີ້ໃຫ້ເຂົາເຈົ້າຟັງ. ອາຈານມີເລື່ອງນີ້ໃນຫົວໃຈ ຢາກເອົາໄປແບ່ງປັນເຂົາເຈົ້າ. ທິດແລ້ວອາຈານກໍອອກໄປນອກ ທິດນີ້ອາຈານມານີ້ ທິດໜ້າອາຈານໄປບ່ອນໃດເນາະ. ມື້ອື່ນນີ້ອາຈານກໍເດີນທາງ. ອາຈານໄປສອນຫຍັງ? ສອນຊີວິດນິລັນດອນ ສອນຊີວິດຄົບບໍລິບູນໃຫ້ເຂົາເຈົ້າ. ຢາກໃຫ້ຄົນຄຣິສຕຽນນີ້ຕື່ນເຕັ້ນ ບໍ່ເປັນຄຣິສຕຽນຊື່ໆ ບໍ່ມາເຊື່ອສາສະໜາພີ່ນ້ອງ ແຕ່ເຊື່ອພະເຈົ້າ ມີຊີວິດຂອງພະເຈົ້າ ໃຫ້ຊີວິດຂອງພະເຈົ້າປາກົດໃນຊີວິດຂອງເຮົາທັງຫຼາຍ. ອາເມນ. ຖ້າຊີວິດຂອງພະເຈົ້າບໍ່ປາກົດ ແລະ ບໍ່ສຳແດງໃນຊີວິດຂອງເຮົາ ເຮົາບໍ່ສຳຜັດໃນເລື່ອງນີ້ ເຮົາຈະບໍ່ຕື່ນເຕັ້ນເລີຍ. ເຮົາຈະເປັນຄຣິສຕຽນທຳມະດາ ເຢັນໆ ເຢັນໆ. ຖ້າເຮົາຮູ້ຈັກພະເຈົ້າ ເຮົາບໍ່ເຢັນເດ້ພີ່ນ້ອງ. ອ້າວ ເມື່ອເຮົາບັງເກີດໃໝ່ແລ້ວ ແມ່ນຫຍັງເກີດຂຶ້ນເນາະ? ພະເຈົ້າຕ້ອງການໃຫ້ເຮົາໃຫຍ່ຂຶ້ນພີ່ນ້ອງ ໃຫ້ເຮົາໃຫຍ່ຂຶ້ນ. ເຮົາເຮັດແນວໃດເຮົາຊິໃຫຍ່ຂຶ້ນ? ອັນທຳອິດຂອງຂະບວນການທີ່ຈະຊ່ວຍເຮົາໃຫຍ່ຂຶ້ນ ບໍ່ໄປອີກແລ້ວແມ່ນບໍ່? ຄືຜູ້ທີ່ເຊື່ອຕ້ອງນຳຕົວເອງເຂົ້າໄປຢູ່ໃນຄຣິສຕະຈັກ. ຄັນບໍ່ເປັນສະມາຊິກໃນຄຣິສຕະຈັກເລີຍພີ່ນ້ອງ ເຮົາຊິບໍ່ອັນນັ້ນເນາະ. ຕ້ອງເຂົ້າໄປໃນຄຣິສຕະຈັກ ເພາະຄຣິສຕະຈັກນີ້ແມ່ນແຜນການຂອງພະເຈົ້າ. ບາງຄົນເວົ້າຫຍັງ? ຢ່າສູ່ໄປໄວຫຼາຍ ບໍ່ທັນຮອດ. ໄວກໍໄວໂພດ ຊ້າກໍຊ້າໂພດ. ພີ່ນ້ອງ ຄຣິສຕະຈັກນີ້ແມ່ນແຜນການຂອງພະເຈົ້າ. ຫຼາຍຄົນວ່າ ເອີ ເຊື່ອພະເຢຊູຄຣິສເຈົ້າ ບໍ່ມາຄຣິສຕະຈັກກໍໄດ້ໄປສະຫວັນຢູ່ດອກ. ອາດຈະ ແຕ່ຜູ້ນັ້ນຈະບໍ່ເຫັນຊີວິດຄົບບໍລິບູນສຳແດງເດ້. ເພາະວ່າຊີວິດຄົບບໍລິບູນຈະສຳແດງເລີ່ມຈາກຄຣິສຕະຈັກ. ອາເມນ. ຖ້າເຮົາບໍ່ຜູກພັນກັບຄຣິສຕະຈັກ ແລະ ຊີວິດເຮົາຈະບໍ່ເຫັນຊີວິດຄົບບໍລິບູນ. ອາເມນ. ພີ່ນ້ອງລອງເບິ່ງໂລດ. ຖ້າພີ່ນ້ອງຜູກພັນກັບຄຣິສຕະຈັກນີ້ ທຸ່ມເທ ເອົາຈິງເອົາຈັງ ຕື່ນເຕັ້ນມາຄຣິສຕະຈັກ ຕື່ນເຕັ້ນມານະມັດສະການພະເຈົ້າ ຕື່ນເຕັ້ນໃນການຮັບໃຊ້ ສຸຂະພາບພີ່ນ້ອງກໍດີ ພີ່ນ້ອງເຮັດຫຍັງກໍຈະເລີນ. ອາຈານຮັບປະກັນໂລດ. ອາເມນ. ເພາະຊີວິດຄົບບໍລິບູນຈະເກີດຂຶ້ນໃນຊີວິດຂອງພີ່ນ້ອງ. ບໍ່ດັ່ງນັ້ນ ຜູ້ຢາກເວົ້າວ່າ ເອີ ຢ່າສູ່ມາກໍໄດ້ໃນຄຣິສຕະຈັກ ບໍ່ເປັນຫຍັງດອກ ໄດ້ໄປສະຫວັນຢູ່ ອາດຈະຈິງ ອາດຈະຈິງເນາະ ອາດຈະເປັນຄວາມຈິງ ໄດ້ໄປສະຫວັນນະ ແຕ່ໃນໂລກນີ້ລາວຈະຢູ່ດ້ວຍບໍ່ເຫັນຊີວິດຄົບບໍລິບູນທີ່ພະເຈົ້າໃຫ້ລາວ. ລາວຈະບໍ່ເຫັນ ເພາະລາວບໍ່ໄດ້ຢູ່ໃນແຜນການຂອງພະເຈົ້າ. ລາວປະຕິເສດແຜນການຂອງພະເຈົ້າໃນໂລກນີ້ ລາວກໍຈະບໍ່ເຫັນພະພອນຂອງພະເຈົ້າ. ແຜນການຂອງພະເຈົ້າຄືໃຫ້ຄຣິສຕຽນທຸກຄົນເຂົ້າຢູ່ໃນຄຣິສຕະຈັກ. ອາເມນ. ບໍ່ແມ່ນເປັນຄຣິສຕຽນແລ້ວຢູ່ບ້ານເສີຍໆ ຢາກເຮັດຫຍັງກໍເຮັດ ຂ້ອຍເອກະລາດ. ພໍດີມີການເລືອກສັນຄະນະທຳມະກິດຊຸດໃໝ່ ອາຈານກໍໄປນັ່ງນຳໂບດນາຄຳ. ມີຜູ້ໜຶ່ງຮັບໃຊ້ດີໆ ໂອ້ ເຮັດຕຸງຕັງຕຸງຕັງ ນີ້ຮັບໃຊ້ດີ. ລາວບໍ່ສະໝັກ ເຂົາເອົາໃບສະໝັກໃຫ້ລາວ ບໍ່ຕ້ອງສະໝັກກໍໄດ້ ຂ້ອຍເອກະລາດ ລາວວ່າ ຂ້ອຍຮັບໃຊ້ຫຍັງ. ແລະອາຈານນັ້ນກໍມາຖາມອາຈານວ່າ ຊິເອົາລາວບໍ່? ເຮົາຄືຢາກໄດ້ລາວ ລາວຄືວ່າຕຶກຕັກຕຶກຕັກ. ອາຈານກໍເລີຍວ່າ ບໍ່ຕ້ອງເອົາຄົນຈັ່ງຊີ້ ລາວຢາກເອກະລາດ ໃຫ້ລາວໄປເອກະລາດເລີຍ ເພາະລາວບໍ່ຢາກຢູ່ໃນຄຣິສຕະຈັກເດ້. ແຜນການຂອງຄຣິສຕະຈັກນີ້ຄືຈັ່ງຊີ້ ລາວບໍ່ຢາກຢູ່ ກໍບໍ່ຕ້ອງເອົາລາວຮັບໃຊ້ ປ່ອຍລາວເອກະລາດ ໃຫ້ລາວຮັບໃຊ້ຕາມລາວຫັ້ນແຫຼະເນາະ. ເທົ່ານັ້ນພີ່ນ້ອງ. ຈັກໜ່ອຍພີ່ນ້ອງ ບໍ່ພໍ 10 ນາທີ ລາວປິ້ງມາໃສ່ລາຍຂອງ ໃສ່ເມສເຊັນເຈີຂອງອາຈານຢູ່ໃນໂບດ ຂ້ານ້ອຍຂໍຮັບໃຊ້ແດ່ ສົ່ງບັດ ສົ່ງໃບສະໝັກມາ. ອາຈານວ່າແນ່ ບາງເທື່ອ ບາດນີ້ພະເຈົ້າເອີ້ນລາວ ທຳອິດວ່າບໍ່ເອົາ ເອົາລາວຊະ. ພີ່ນ້ອງ ເອົາ ຢູ່ໃນຄຣິສຕະຈັກເຮົາເຮັດສອງສິ່ງພີ່ນ້ອງ. ເອົາ ໄປໄດ້ແລ້ວບາດນີ້ ຢາກໄປຫັ້ນ ໄປຊະ. ເມື່ອຢູ່ໃນຄຣິສຕະຈັກໃຫ້ເຮົາເຮັດສອງສິ່ງເນາະ. ອັນທີໜຶ່ງ ພະເຈົ້າວ່າໃຫ້ເຮົາຖວາຍກຽດແກ່ພະເຈົ້າໃນຄຣິສຕະຈັກ. ຟັງເດີ ຖວາຍກຽດເຮົາເຮັດຫຍັງ? ໜຶ່ງ ແມ່ນນະມັດສະການພະເຈົ້າເທົ່ານັ້ນ. ສອງ ຮັບໃຊ້ພະອົງ. ຂ້ານ້ອຍບໍ່ຈັກຮັບໃຊ້ອີ່ຫຍັງ. ລາງຄົນວ່າ ຂ້ານ້ອຍມາຄຣິສຕະຈັກແລ້ວ ຂ້ານ້ອຍບໍ່ຈັກຮັບໃຊ້. ຮັບໃຊ້ໂລດພີ່ນ້ອງ ມີຫຍັງກໍຮັບໃຊ້ ເຮັດໂລດ. ໃຜຊິຮ້າຍພີ່ນ້ອງ? ອັນນີ້ເປັນເຮືອນຂອງພີ່ນ້ອງເອງ. ຫຼາຍຄົນມາໃນຄຣິສຕະຈັກເໝືອນແຂກ ບໍ່ແມ່ນແຂກອິນເດຍເດ້ ອາຈານເວົ້າ ຂໍໂທດເດີ ຄັນມີແຂກອິນເດຍຢູ່ນີ້. ແຂກໝາຍຄວາມວ່າເປັນແຂກຖືກເຊີນ. ພີ່ນ້ອງ ຢ່າສູ່ເຮັດເໝືອນແຂກຖືກເຊີນ. ເຮົາເປັນລູກຂອງພະເຈົ້າ. ອັນນີ້ເຮືອນເຮົາ. ອາເມນ. ອັນນີ້ເຮືອນພໍ່ເຮົາ. ແມ່ນແຜນການຂອງພະເຈົ້າສຳລັບເຮົາ. ເຮົາເປັນເຈົ້າຂອງ. ອາເມນ. ບອກຄົນຂ້າງໆ ເຈົ້າເປັນເຈົ້າຂອງຄຣິສຕະຈັກ. ບໍ່ແມ່ນແຕ່ຄະນະທຳມະກິດເດ້ພີ່ນ້ອງ, ທຸກເຮົາທຸກຄົນມາໂລດ. ມາໂລດພີ່ນ້ອງ. ມີຜູ້ໜຶ່ງຢູ່ຫ້ອງການອາຈານ, ເພິ່ນວ່າເພິ່ນເປັນເຈົ້າຂອງຫ້ອງການສູນລວມນີ້, ເພິ່ນບໍ່ໄດ້ຢູ່ໃນຫ້ອງການອາຈານ, ບໍ່ໄດ້ຢູ່ໃກ້. ເພິ່ນວ່າ ປ້າ ຢາກເຂົ້າໄປຫ້ອງອາຈານນີ້ ຈັກຊິເຮັດແນວໃດ. ເພິ່ນມາເບິ່ງ ໂອ້ ປະຕູອາຈານນີ້ຂີ້ຝຸ່ນຫຼາຍແທ້. ເພິ່ນເອົາແພມາເຊັດ, ເຊັດທາງນອກ. ອາຈານວ່າເຊັດທາງໃນໃຫ້ແດ່, ເພິ່ນກໍເຂົ້າມາທາງໃນ. ເພິ່ນ ແນ່ ຂ້ານ້ອຍໄດ້ເຂົ້າຫ້ອງອາຈານແລ້ວບັດນີ້. ເພິ່ນຈະເຂົ້າຫ້ອງອາຈານ, ເພິ່ນກໍວ່າ ໂອ້ ໂຕະອາຈານກໍເປື້ອນຄືກັນນີ້. ຜູ້ຢູ່ຫ້ອງການນີ້ຄືບໍ່ເບິ່ງແດ່? ເປັນຫຍັງເຂົາປະໃຫ້ໂຕະອາຈານນີ້ເປື້ອນແທ້? ມີຂີ້ຝຸ່ນ ຂ້ານ້ອຍຫຼຽວໄປເຫັນນີ້. ລາວກໍໄປເຊັດໂຕະເຊັດຕັ່ງນຳ, ລາວເຊັດ ລາວໃຊ້ຊົ່ວໂມງໜຶ່ງຢູ່ໃນຫ້ອງອາຈານ. ລາວວ່າ ໂອ້ ດີໃຈ ມື້ນີ້ຂ້ານ້ອຍໄດ້ເຂົ້າຫ້ອງອາຈານ. ລາວເປັນໄທເຮືອນ ພີ່ນ້ອງ, ລາວຊົມຊື່ນຍິນດີ ເປັນຕາຮັກເດ້. ອາຈານກໍເລີຍເຫັນລາວ ໂອ້ ເປັນຕາຮັກເວີຍຜູ້ນີ້ເນາະ. ລາວຄິດວ່າຫ້ອງອາຈານຄືຊິເປື້ອນ, ພວກຢູ່ໃນຫ້ອງນັ້ນຄືຊິບໍ່ເບິ່ງອາຈານປານໃດ, ລາວກໍເຂົ້າມາ. ພີ່ນ້ອງ ອາຈານ ພີ່ນ້ອງວ່າເປັນຕາຮັກບໍ່ຄົນແນວນີ້? ພະເຈົ້າເຮົາຊິເປັນຕາຮັກເຮົາ ຖ້າເຮົາເຮັດຄືໄທເຮືອນ. ອາເມນ. ເຮົາບໍ່ເປັນແຂກ. ອາເມນ. ຢ່າສູ່ວ່າເປັນແຂກ, ແຂກແລ້ວມາກິນເຂົ້າແລ້ວໜີ, ກິນເຂົ້າແລ້ວໜີ, ອັນນີ້ແຂກເນາະ. ບໍ່ແຂກນີ້ ໂອ້ຍ ກິນເຂົ້າແລ້ວກໍຈັບບ່ວງໄປລ້າງ, ຈັບຖ້ວຍໄປລ້າງ, ຈັບສ້ອມໄປລ້າງ, ຈັບຂອງຜູ້ອື່ນໄປອີກ. ບອກເຈົ້ານັ່ງຢູ່ຫັ້ນແລ້ວ ຂ້ອຍເຈົ້າຂອງເຮືອນ ຂ້ອຍຊິເຮັດ. ນັ້ນບໍ່ແມ່ນແຂກ. ອາເມນ. ແລະ ພີ່ນ້ອງຊິໄດ້ຮັບພະພອນຢ່າງມາກມາຍ. ໃຫ້ຈົດຈຳໄວ້ວ່າ ພີ່ນ້ອງ ມີອັນໜຶ່ງອີກ ອັນສຸດທ້າຍ, ຖ້າຢາກເຫັນຊີວິດຄົບບໍລິບູນປາກົດ ຢ່າລືມເລື່ອງນີ້. ແຕັກໆໄປ ຕໍ່ໄປເດ້ເນາະ. ໃຫ້ຈົດຈຳໄວ້ວ່າ ພະເຈົ້າໄດ້ແຕ່ງຕັ້ງຜູ້ທີ່ເຊື່ອທຸກຄົນ ເມື່ອເຮົາຮັບເຊື່ອແລ້ວ. ຟັງເດີພີ່ນ້ອງເດີ, ພະເຈົ້າໄດ້ແຕ່ງຕັ້ງເຮົາທັງຫຼາຍໃຫ້ເປັນທູດ. ໂອ້ໂຫ ບໍ່ແມ່ນນ້ອຍເດ້, ມີຖານະເປັນທູດຂອງພະເຈົ້າ, ເປັນທູດຂອງພະເຢຊູຄຣິດເຈົ້າ. ໜ້າທີ່ອັນສຳຄັນ ຄືນຳເອົາຊີວິດນິລັນດອນ, ນຳເອົາຊີວິດຄົບບໍລິບູນນີ້ໄປໃຫ້ຄົນອື່ນ, ເອົາຂອງດີໆນີ້ແຫຼະໄປໃຫ້ເຂົາເຈົ້າ ໂດຍຜ່ານຂ່າວປະເສີດນັ້ນເນາະ, ໃຫ້ເຂົາພົ້ນຈາກນະລົກອະເວຈີ. ພີ່ນ້ອງ ອັນນັ້ນແມ່ນສິ່ງທີ່ພະເຈົ້າຕ້ອງການໃຫ້ເຮົາເຮັດ, ຄືເຮົາເປັນທູດຂອງພະເຈົ້າເນາະ. ໃຫ້ເຮົາໄດ້ມີໂອກາດເຮັດສິ່ງນີ້, ນຳເອົາຊີວິດນິລັນດອນ, ຊີວິດຄົບບໍລິບູນໄປ. ອັນນີ້ແມ່ນອັນສຸດທ້າຍ. ຜູ້ໃດມີສ່ວນໃນເລື່ອງນີ້ ເຮັດໜ້າທີ່ເປັນທູດ, ພະເຈົ້າວ່າພະເຈົ້າຈະຢູ່ນຳເຮົາທຸກໆວັນ. ຊີວິດຄົບບໍລິບູນຈະປາກົດໃນຊີວິດຜູ້ນັ້ນ. ພະເຈົ້າຈະບໍ່ປະໃຫ້ຜູ້ນັ້ນເປັນລູກກຳພ້າ. ເຂົາຈະໄດ້ຮັບພະພອນອັນໃຫຍ່. ຂະນະທີ່ເຂົາຍັງມີຊີວິດຢູ່ໃນໂລກ ເຂົາຈະໄດ້ຮັບບຳເໜັດ ເມື່ອພະເຢຊູຄຣິດເຈົ້າສະເດັດປາກົດມາ. ສິ່ງທີ່ເຂົາຂາດເຂີນຢູ່ ພະເຈົ້າຈະປະທານໃຫ້ໃນໂລກນີ້. ຟີລິບປອຍບົດ 4 ຂໍ້ 19 ຈາກຄັງຊັບອັນຮຸ່ງເຮືອງຂອງພະເຈົ້າໃນພະເຢຊູຄຣິດເຈົ້າ, ພະເຈົ້າຈະບໍ່ໃຫ້ເຮົາຂາດເຮົາເຂີນ. ອັນນັ້ນແມ່ນແຜນການຂອງພະເຈົ້າສຳລັບຊີວິດຄົບບໍລິບູນ ພີ່ນ້ອງ. ອ້າວ ບົດຮຽນຫຍັງສຳລັບເຮົາວັນນີ້? ຊີວິດຄົບບໍລິບູນເປັນມໍລະດົກຂອງເຮົາທຸກຄົນ, ຈື່ບໍ່ນີ້ເນາະ? ຊີວິດຄົບບໍລິບູນເປັນມໍລະດົກຂອງເຮົາທຸກຄົນ, ເຮົາໄດ້ຮັບແລ້ວ. ອາເມນ. ພະເຈົ້າຢາກໃຫ້ເຮົາຊົມຊື່ນກັບຊີວິດຄົບບໍລິບູນນັ້ນ, ແຕ່ຢາກໃຫ້ຊີວິດຄົບບໍລິບູນສຳແດງໃນຊີວິດເຮົາ, ຕ້ອງໃຫ້ພະເຢຊູຄຣິດເຈົ້າເປັນສູນກາງໃນທຸກເລື່ອງ. ອາເມນ. ຍົກພະເຢຊູຄຣິດເຈົ້າເປັນເອກໃນທຸກສິ່ງ. ທຸກຄົນທີ່ເກີດໃໝ່ແລ້ວ, ຢ່າລືມ, ເຮົາຕ້ອງເລີ່ມຈາກບ່ອນນີ້ ຖ້າຢາກໃຫຍ່ ເປັນສະມາຊິກໃນຄຣິສຕະຈັກ. ປະບໍ່ໄດ້. ຜູ້ທີ່ເຊື່ອຕ້ອງເຂົ້າເປັນສະມາຊິກໃນຄຣິສຕະຈັກ, ໃຫ້ມາເປັນລູກໃນຄຣິສຕະຈັກ, ເປັນຄອບຄົວ, ເປັນສະມາຊິກແທ້ໆ, ບໍ່ໃຫ້ເປັນແຂກ. ແລະ ຊີວິດຄົບບໍລິບູນຂອງພະເຈົ້າຈະປາກົດໃນຊີວິດເຮົາທັງຫຼາຍ, ແລ້ວຈະເຫັນຊີວິດນັ້ນໃນຊີວິດເຮົາທັງຫຼາຍ. ພີ່ນ້ອງ ນຳເອົາບົດຮຽນນີ້ໄປສອນກັນຕໍ່, ສອນກັນຕໍ່ໆໄປ, ເພາະມັນເປັນເລື່ອງສຳຄັນຫຼາຍໃນຊີວິດເຮົາ. ດັ່ງນັ້ນ ໃນໂອກາດນີ້ເຮົາຊິຮ່ວມໃຈກັນພາວະນາອະທິຖານ ຂອບພະຄຸນພະເຈົ້າສຳລັບພະຄຳຂອງພະອົງທີ່ມາເຖິງພວກເຮົາທັງຫຼາຍ. ພະບິດາເຈົ້າຂອງພວກຂ້ານ້ອຍທັງຫຼາຍ, ໂມທະນາຂອບພະເດດພະຄຸນພະອົງ ສຳລັບການເປີດເຜີຍຂອງພະວິນຍານບໍລິສຸດເຈົ້າສຳລັບພວກຂ້ານ້ອຍທັງຫຼາຍໃນຕອນເຊົ້າວັນນີ້. ຂໍສືບຕໍ່ໃຫ້ຊີວິດຄົບບໍລິບູນນີ້ປາກົດໃນຊີວິດຂອງພີ່ນ້ອງຂອງພວກຂ້ານ້ອຍທຸກຄົນ, ໃຫ້ເປັນທີ່ຖວາຍພະກຽດແກ່ພະເຈົ້າຊີວິດເຂົາ, ໃຫ້ຕື່ນເຕັ້ນກັບຊີວິດໃໝ່ທີ່ພະເຈົ້າໄດ້ປະທານໃຫ້, ໃຫ້ເຂົາຮູ້ຈັກວ່າເຂົາມີຊີວິດນີ້ທີ່ໂລກນີ້ຫາບໍ່ໄດ້, ແຕ່ເຂົາມີແລ້ວ ຊີວິດຂອງພະເຈົ້ານີ້. ຂ້ານ້ອຍຈຶ່ງຂອບພະຄຸນພະເຈົ້າສຳລັບການເປີດເຜີຍຂອງພະວິນຍານບໍລິສຸດທີ່ມີຕໍ່ຊີວິດພວກເຮົາທັງຫຼາຍໃນຕອນເຊົ້າວັນນີ້ ໃນພະນາມສັກສິດພະເຢຊູຄຣິດເຈົ້າ. ອາເມນ. ເຮົາຕົບມືສັນລະເສີນພະເຈົ້າ ພີ່ນ້ອງ.